ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ອໍ ຈາກອາທິດທີ່ແລ້ວ ອາທິດທີ່ແລ້ວໄດ້ຮຽນບໍ່? ຮະ? ຮຽນເຄິ່ງໜຶ່ງ. ຮຽນເຄິ່ງໜຶ່ງໝາຍຄວາມວ່າຈັ່ງໃດ? ຮຽນແຕ່ຕອນສວຍຫວາ? ມີຄາບສວຍເນາະ. ມື້ນີ້ເຮົາມາຂຶ້ນຕໍ່ເລີຍເນາະ. ຈື່ໄດ້ບໍ່ແມ່ໝອນ ງວດທີ່ແລ້ວນີ້ເຮົາຮຽນເລື່ອງອີ່ຫຍັງ? ຮຽນເລື່ອງຫຍັງ? ກຳ ໂດຍສະຖານທີ່ໃຫ້ກຳເນີດ ສະຖານທີ່ສົ່ງຜົນເນາະ ມີຢູ່ຈັກຢ່າງ? ສີ່ ສີ່ຢ່າງຄືຫຍັງແດ່? ຄື ອະກຸສົນກຳ, ກາມາວະຈອນກຸສົນກຳ, ຮູປາວະຈະລະກຳ ແລະ ອະຮູປາວະຈະລະກຳ. ຮູປາວະຈະລະກຳ. ຖາມນິງກ່ອນ ໃຫ້ນິງເປັນຄົນທວນໃຫ້ໝູ່ມື້ນີ້ ເພາະວ່ານິງມາສວຍກ່ອນໝູ່. ນິງ ອະກຸສົນກຳສົ່ງຜົນໃຫ້ໄປເກີດໃນຈັກພົບພູມ? ອະກຸສົນສົ່ງຜົນໄປເກີດໃນ ບາບຫັ້ນນະ ອະກຸສົນກຳສົ່ງຜົນໃຫ້ໄປເກີດໃນຫຍັງ? ອະບາຍຍະພູມ ສີ່ ຄື ນະລົກ, ກຳເນີດເດຍລະສານ, ເປດ, ອະສຸລະກາຍ. ຈິດຈັກດວງນຳໄປປະຕິສົນທິ? ອະກຸສົນຈິດມີຈັກດວງ? ອະກຸສົນຈິດມີ 12 ດວງ ແຕ່ 11 ດວງ ນຳເກີດໃນອະບາຍຍະພູມສີ່. ຈື່ບໍ່? ເວັ້ນຫຍັງແມ່ໝອນ ຈື່ບໍ່? ເວັ້ນອຸດທັດຈະສຳປະຍຸດ. ເວັ້ນອຸດທັດຈະສຳປະຍຸດກໍໝາຍເຖິງວ່າເວັ້ນໂມຫະດວງທີສອງ ອຸດທັດຈະສຳປະຍຸດ. ອຸດທັດຈະສຳປະຍຸດນີ້ບໍ່ສາມາດນຳເກີດໃນອະບາຍໄດ້ ແຕ່ໃຫ້ຜົນໃນປະຫວັດຕິການ. ສ່ວນໃນປະຫວັດຕິການ ຈິດ 12 ດວງ ຈິດ 12 ດວງ ທັງໝົດເລີຍ ອະກຸສົນ 12 ດວງເລີຍ ສົ່ງຜົນໃຫ້ໄດ້ຮັບຄວາມທຸກໃນກາມາວະຈອນພູມເທົ່າໃດ? ກາມາວະຈອນພູມ 11 ແລະ ຮູປາວະຈອນພູມ 15 ເວັ້ນອະສັນຍີສັດ ເພາະອະສັນຍີສັດບໍ່ມີວິນຍານ ແມ່ນບໍ່? ບໍ່ມີວິນຍານ. ທັນບໍ່ ແອນນີ້? ທັນເນາະ. ກາມາວະຈອນກຸສົນມີຈັກດວງ ແອນນີ້? ມະຫາກຸສົນມີແປດ ມະຫາກຸສົນແປດ. ຕາຕ້ອງໄວ ຫົວກໍຕ້ອງໄວ ເພາະຢູ່ກະດານມີຢູ່ແລ້ວ ແມ່ນບໍ່? ມະຫາກຸສົນແປດນັ້ນລະເອີ້ນວ່າກາມາວະຈອນກຸສົນ ແປດດວງ. ສົ່ງຜົນເປັນວິບາກຈັກດວງ? 16 ດວງ ຄືມະຫາວິບາກ ແປດ ແລະ ອະເຫຕຸກະກຸສົນວິບາກ ແປດ ລວມເປັນ 16 ດວງ. ແຕ່ຊົງເປັນປະຕິສົນທິຈັກດວງ? ແມ່ນບໍ່? ຈັກດວງ? ເກົ້າດວງ. ເກົ້າດວງຄືຫຍັງ? ອຸເບກຂາສັນຕິລະນະກຸສົນວິບາກ ແລະ ມະຫາວິບາກ. ອະເຫຕຸກະກຸສົນວິບາກນຳເກີດໃນຫຍັງ? ນຳເກີດໃນຄວາມເປັນມະນຸດ, ເປັນເທວະດາຊັ້ນຕ່ຳ, ພວກບ້າ, ໃບ້, ບອດ, ໜວກ, ຕິດອ່າງ, ໂງ່ເຊີະ, ກະເທີຍ, ອຸພະໂຕພະຍັນຊະນົກ. ຖາມແມ່ອອກໄອ້ນີ້ກ່ອນ. ອຸພະໂຕພະຍັນຊະນົກ ມື້ນັ້ນອາຈານອະທິບາຍໄປແລ້ວ. ຄືຫຍັງອຸພະໂຕພະຍັນຊະນົກ? ຜູ້ມີເພດຈາກຳສອງຝ່າຍ ໝາຍຄວາມວ່າ ມີອະໄວຍະວະເພດທັງສອງຢູ່ໃນຜູ້ດຽວກັນ. ມີອິດຖິອຸພະໂຕພະຍັນຊະນົກ ແລະ ປຸລິສະອຸພະໂຕພະຍັນຊະນົກ. ອິດຖິອຸພະໂຕພະຍັນຊະນົກ ໂດຍປົກກະຕິນີ້ເຂົາມີເພດຍິງ. ຕອນທີ່ເຂົາຢາກເສບກັບຜູ້ຊາຍ ກັບເພດຍິງປາກົດ. ມື້ໃດກໍຕາມເຂົາຢາກເສບກັບເພດຍິງນຳກັນ ເພດຊາຍຂອງເຂົາຈະປາກົດ. ນີ້ເອີ້ນວ່າອິດຖິອຸພະໂຕພະຍັນຊະນົກ. ສ່ວນປຸລິສະອຸພະໂຕພະຍັນຊະນົກ ໂດຍປົກກະຕິເຂົາມີເພດຊາຍ, ແຕ່ເຂົາຢາກເສບກັບເພດຊາຍນຳກັນ, ເພດຍິງເຂົາຈະ ເພດຊາຍຖືກປົກປິດ. ຕອນເຂົາຢາກເສບກັບຜູ້ຍິງກໍປົກກະຕິເພດຊາຍປາກົດຢູ່ນັ້ນ. ແບບນີ້ເອີ້ນວ່າປຸລິສະອຸພະໂຕພະຍັນຊະນົກ. ໃນອຸພະໂຕພະຍັນຊະນົກທັງສອງນີ້ ອິດຖິອຸພະໂຕພະຍັນຊະນົກ ໂຕເອງມີລູກໄດ້ພ້ອມ, ຕັ້ງທ້ອງໄດ້ ແລະ ເຮັດຄົນອື່ນໃຫ້ຕັ້ງທ້ອງໄດ້ນຳ. ສ່ວນປຸລິສະອຸພະໂຕພະຍັນຊະນົກ ຕົນເອງເຮັດແຕ່ຄົນອື່ນໃຫ້ຕັ້ງທ້ອງໄດ້, ມີລູກໄດ້, ແຕ່ຕົນເອງບໍ່ສາມາດມີລູກໄດ້ເອງ. ໃຫ້ຄວາມຕ່າງກັນມີແຕ່ເທົ່ານີ້. ສະແດງວ່າເຖິງແມ່ນວ່າກຸສົນຈະສົ່ງຜົນເຮັດໃຫ້ເຂົາເກີດເປັນມະນຸດກໍຕາມ, ເກີດເປັນເທວະດາຊັ້ນຕ່ຳກໍຕາມ, ແຕ່ເປັນກຸສົນທີ່ອ່ອນກຳລັງ, ເລີຍເຮັດໃຫ້ເປັນມະນຸດຜູ້ບອດແຕ່ກຳເນີດ, ໜວກແຕ່ກຳເນີດ, ບ້າແຕ່ກຳເນີດ, ໂງ່ເຊີະແຕ່ກຳເນີດເນາະ, ຕິດອ່າງແຕ່ກຳເນີດ. ເຫັນບໍ່ ພວກເດັກພິເສດເອີ້ນຫຍັງເກາະ ອອທິສຕິກຫວາ ເອີ້ນວ່າຈັ່ງໃດ? ເວົ້າຖືກບໍ່ບູລະ? ເນາະ ແລະກະອຸພະໂຕພະຍັນຊະນົກ ກະເທີຍ ກະເທີຍນີ້ນະ ເຂົາສະຫຼາດກໍຈິງເດ້ ປັດຈຸບັນນີ້ເຂົາສະຫຼາດ ແຕ່ວ່າຜົນຂອງກຳດີຂອງເຂົາສົ່ງຜົນນັ້ນນະ ໄດ້ເປັນກຸສົນທີ່ອ່ອນກຳລັງ ເພາະຖືກອະກຸສົນບຽດບຽນ ໂດຍສະເພາະອະກຸສົນຂໍ້ກາເມ. ອະກຸສົນຂໍ້ກາເມມັນມາບຽດບຽນກຸສົນໃຫ້ມີກຳລັງອ່ອນລົງ. ກຸສົນທີ່ເຂົາເຮັດມາກໍເລີຍອ່ອນກຳລັງ ສົ່ງໃຫ້ເຂົາເກີດເປັນມະນຸດ ແຕ່ວ່າເປັນກະເທີຍ. ແບບນີ້ບັນລຸທຳບໍ່ໄດ້ ອາຈານເຄີຍເວົ້າໃຫ້ຟັງແລ້ວເນາະ. ແຕ່ບໍ່ໄດ້ໝາຍຄວາມວ່າຕັດອຸປະນິໄສເຂົາໃນອະນາຄົດ ບໍ່ແມ່ນ. ປັດຈຸບັນນະຊາດເທົ່ານັ້ນເຂົາບັນລຸທຳບໍ່ໄດ້. ຫາກເຂົາຈະເລີນກຸສົນ ອາຈານເບິ່ງແລ້ວກະເທີຍເຮັດບຸນດີກວ່າຜູ້ຊາຍຜູ້ຍິງອີກເນາະ. ບໍ່ມີຕິຢູ່ຫ້ອງເຮົານີ້. ຢ່າໄປແນມຄົນອື່ນແມ້ ແມ່ໝອນພັນແນມໄປຫາອາຈານເວດ ບໍ່ແມ່ນດອກລຸ້ນນີ້ ບໍ່ແມ່ນ ບໍ່ມີເນາະ. ແຕ່ວ່າຜູ້ອາຈານເຫັນເຂົາເຈົ້າ ເຂົາເຮັດກຸສົນດີ ເຂົາໃສ່ໃຈດີ ສະແດງວ່າກຸສົນທີ່ເຂົາເຮັດມີກຳລັງ ມີປັນຍາປະກອບພ້ອມ ເປັນກຸສົນທີ່ມີກຳລັງ ກະສົ່ງໃຫ້ເຂົາໄປເກີດໃນເທວະດາ ເປັນເທວະດາແລ້ວມີປັນຍາບັນລຸທຳ. ຄັນຊັ້ນນີ້ ອຸປະນິໄສເຂົາຖືກຕັດຕັ້ງແຕ່ຊາດປັດຈຸບັນເດ້ ບໍ່ໄດ້ໝາຍຄວາມວ່າຕະຫຼອດໄປເນາະ. ເອົາ ບາດນີ້ອີກ ມະຫາກຸສົນແປດ ມະຫາກຸສົນແປດດວງນີ້ສົ່ງຜົນໄປເກີດໃນຈັກພູມ ໜິງ? ໃຫ້ໄປເກີດໃນຈັກພູມ ໜິງ? ເຈັດພູມ. ເຈັດພູມຄືຫຍັງແດ່ລະ? ມະນຸດສະພູມໜຶ່ງ, ເທວະດາຊັ້ນຈາຕຸງ, ດາວະດຶງ, ຍາມາ, ດຸສິດ, ນິມມານະລະດີ, ປະລະນິມມິຕະວະສະຫວັດດີ. ອາຈານວ່າຕ້ອງມີຮອບສອງທັງໝົດລະພວກເຮົານີ້ ມີຮອບສອງ. ຕັ້ງແລ້ວບໍ່ລະ? ກໍ່ຕັ້ງແລ້ວບໍ່ນີ້? ໂຄງການພວກເຈົ້າຫັ້ນນະ ໂຄງການອະພິທຳຮອບໃໝ່ຫັ້ນນະ ໂອ້ ບໍ່ຄືຈັກທີເລີຍເນາະ. ທັນບໍ່ແມ່ໝອຍ? ທັນເນາະ. ເຈັດພູມນີ້ ແຕ່ບາດຫ້າ ເປັນກຸສົນທີ່ມີກຳລັງ. ມື້ນັ້ນອາຈານເວົ້າແລ້ວ ໂອມະກະ ແມ່ນບໍ່? ເວົ້າເລື່ອງຂອງກຸສົນປະເພດໂອມະກະ ແລະ ຫຍັງ? ຮະ? ໂອມະກະ ແລະ ອຸກກັດຖະເນາະ ຄືຢ່າງເຂັ້ມແຂງ. ຄັນກຸສົນຢ່າງເຂັ້ມແຂງສົ່ງຜົນກໍເປັນປະເພດຕິເຫຕຸກະບຸກຄົນ. ພວກນີ້ສາມາດບັນລຸທຳໄດ້, ຟັງທຳກໍບັນລຸໄດ້, ປະຕິບັດບັນລຸໄດ້, ຈະເລີນຊານໄດ້. ແຕ່ຖ້າຫາກເປັນທະວິເຫຕຸກະ ບັດນີ້ ເປັນກຸສົນທີ່ບໍ່ປະກອບດ້ວຍປັນຍາແມ່ໝອນ, ມະຫາກຸສົນຍານວິບປະຍຸດ ບໍ່ມີປັນຍາປະກອບ. ເຖິງມັນສົ່ງຜົນເກີດເປັນມະນຸດ, ເກີດເປັນເທວະດາຊັ້ນສູງໄດ້, ແຕ່ບໍ່ສາມາດບັນລຸທຳໄດ້. ນີ້ເອີ້ນວ່າວິບາກເປັນເຄື່ອງຂວາງກັ້ນ. ປະເພດໃດແມ່ອອກຜິວພັນ? ສ້າງໂຊກ. ຕອນນີ້ອາດຈະບໍ່ແມ່ນຕິເຫດ, ພວກເຮົາອາດຈະເປັນທະວິເຫດ ຫຼືບໍ່ແນ່ນອນອາດຈະເປັນຕິເຫດ. ຕ່າງແຕ່ວ່າອະກຸສົນເກົ່າມັນມີກຳລັງ ເຮັດຄວາມຟຸ້ງຊ່ານໃຫ້ເກີດຂຶ້ນ, ສະຕິຂອງພວກເຮົາລະລຶກໄດ້ບໍ່ດີ, ປັນຍາຍັງບໍ່ໄດ້ສ່ອງ, ມັນກໍເລີຍຊື່ບື້ໄປກ່ອນເນາະ ແບບອັນນີ້ເນາະ. ແຕ່ວ່າເຮົາຕັ້ງໃຈຟັງນີ້ນະ ໃສ່ໃຈ ພິຈາລະນາໃນບາງບົດບາງພະຍັນຊະນະ ເຂົ້າໃຈ, ຕອນນັ້ນກໍຍານສຳປະຍຸດເກີດຂຶ້ນນະ, ກຸສົນທີ່ປະກອບດ້ວຍປັນຍາ. ເຮົາບໍ່ສາມາດເຂົ້າໃຈໝົດໄດ້ ແລະ ບໍ່ສາມາດຈົດຈ່ອຢູ່ໃນອາລົມທີ່ເຮົາຮຽນໄດ້ຕະຫຼອດດອກ. ແຕ່ກໍບໍ່ໄດ້ໝາຍຄວາມວ່າເຮົາຈະບໍ່ເຂົ້າໃຈເລີຍບາງໂຕ, ບໍ່ແມ່ນ. ມັນກໍເຂົ້າໃຈບາງໂຕ. ເອົ້າ ເນື້ອຫາອະພິທຳບາງຢ່າງບໍ່ເຂົ້າໃຈ, ຕອນເຮົາເວົ້າເລື່ອງຂອງກຸສົນອະກຸສົນ, ຕອນເຮົາເວົ້າເລື່ອງຂອງເລື່ອງລາວຂອງຜູ້ນີ້ຜູ້ນັ້ນ, ພະພຸດທະເຈົ້າເທດໄວ້ແນວນີ້ແນວນັ້ນ, ເຮົາເຂົ້າໃຈບໍ່? ເຂົ້າໃຈ ກໍເປັນຍານສຳປະຍຸດຢູ່ໃນເຮົາກັນນະ. ອັນນີ້ເວົ້າໃຫ້ຟັງແບບນີ້, ແຕ່ມັນສົ່ງຜົນໃນປະຫວັດຕິການໄດ້ເທົ່າໃດ? ໄດ້ 16 ດວງ. ໄດ້ໃນຈັກພູມລະ? ກາມາວະຈອນ 11 ຮູປາວະຈອນ 15 ລວມເປັນ 6 ເນາະ, ເວັ້ນອະສັນຍີ ແລະ ອະຮູບ. ໂອ້ ຂໍອະໄພ ບໍ່ແມ່ນອະຮູບນຳ, ເວັ້ນແຕ່ອະສັນຍີສັດ. ອະຮູບກະ ອະຮູບນີ້ມີຄວາມຮູ້ສຶກບໍ່? ມີບໍ່? ເຫັນຮູບໄດ້ບໍ່? ບໍ່ໄດ້. ຟັງສຽງໄດ້ບໍ່? ດົມກິ່ນໄດ້ບໍ່? ຊິມລົດຊາດໄດ້ບໍ່? ໄດ້ແຕ່ອະຮູບບໍ່ມີ, ບໍ່ມີຮູບ ບໍ່ໄດ້ດອກ. ເມື່ອບໍ່ໄດ້ ສັນຕິລະນະມີບໍ່? ບໍ່ມີ. ສຳປະຕິຊະນະມີບໍ່? ບໍ່ມີ. ປັນຈະທະວາລາວະຊະນະມີບໍ່? ບໍ່ມີ. ມີຫຍັງລະເກີດຂຶ້ນກັບເຂົາ? ມີແຕ່ມະໂນທະວາລາວະຊະນະ. ປາກົດວ່າພວກອະຮູບນີ້ນະ, ອະຮູບນີ້ບໍ່ມີຕະຖາລັມພະນະ. ເມື່ອບໍ່ມີຕະຖາລັມພະນະ, ມະຫາວິບາກເຮັດໜ້າທີ່ຫຍັງ? ປະຕິສົນທິ ພະວັງ ຈຸຕິ ແລະ ຕະຖາລັມພະນະ. ມະຫາວິບາກກໍເລີຍບໍ່ເກີດຂຶ້ນ, ກໍເປັນວ່າມັນບໍ່ສົ່ງຜົນໃນອະຮູບນຳ. ອະສັນຍີສັດນີ້ບໍ່ມີຫຍັງນີ້? ບໍ່ມີນາມ. ສັດມັນເປັນນາມ, ຜົນຂອງອັນມະຫາວິບາກເປັນ ຜົນຂອງມະຫາກຸສົນນີ້ມັນເປັນນາມ ເຫັນບໍ່? ມັນເປັນອະກຸສົນ ຂໍອະໄພ ມັນເປັນອະເຫຕຸກະກຸສົນວິບາກແປດ ເຊິ່ງເປັນນາມະທຳ, ມັນເປັນມະຫາວິບາກແປດ ເຊິ່ງເປັນນາມະທຳເນາະ. ແຕ່ວ່ານາມະທຳພວກນີ້ນະ ມັນດັນເຮັດໜ້າທີ່ທັດສະນະກິດແດ່. ຈື່ໄດ້ບໍ່ແມ່ເອີຍ? ທັດສະນະກິດ ການເຫັນ, ສະວະນະກິດ ຟັງ, ກາຍນະກິດ ການສູດກິ່ນ, ສາຍນະກິດ ພວກນີ້ນະ, ປຸສະນະກິດ ເອີ້ນໜ້າທີ່ຂອງຈິດ. ໃນອະຮູບນີ້ນະ ບໍ່ມີການເຫັນຮູບ, ຟັງສຽງ, ດົມກິ່ນ, ຊິມລົດຊາດ ເພາະບໍ່ມີອາຍະຕະນະພາຍໃນຫ້າ ແມ່ນບໍ່? ເພາະສະນັ້ນ ຈັກຂຸ ໂສຕະ ຄານະ ຊິວຫາ ກາຍະ ຕັດຖິ້ມ ບໍ່ມີ ບໍ່ມີໃດ. ແລະເມື່ອຈັກຂຸ ໂສຕະ ຄານະ ຊິວຫາ ກາຍະ ວິນຍານບໍ່ມີ, ສຳປະຕິຊະນະກໍບໍ່ມີ, ປັນຈະທະວາລາວະຊະນະກໍບໍ່ມີ, ກໍເລີຍບໍ່ມີມະໂນທາດສາມນຳ. ມ່ນບໍ່? ທີນີ້ສັນຕິລະນະມີໄດ້ບໍ່ລະ? ກໍໄປເບິ່ງສັນຕິລະນະເຮັດໜ້າທີ່ຫຍັງລະ? ສັນຕິລະນະເຮັດໜ້າທີ່ປະຕິສົນທິພະວັງ ຈຸຕິໃນຄວາມເປັນມະນຸດ ຫຼື ເທວະດາຊັ້ນຕ່ຳຫັ້ນ ເຫັນບໍ່? ເຮັດໜ້າທີ່ຫຍັງອີກ? ສັນຕິລະນະ. ສັນຕິລະນະຕ້ອງເຮັດໜ້າທີ່ຕໍ່ຈາກຫຍັງ? ຕໍ່ຈາກສຳປະຕິຊະນະເທົ່ານັ້ນ. ເມື່ອສຳປະຕິຊະນະບໍ່ມີ ສັນຕິລະນະກໍມີບໍ່ໄດ້. ຟັງກັນບໍ່? ແລະ ໜ້າທີ່ສຸດທ້າຍແມ່ນຫຍັງ? ຕະຖາລຳມະນະ. ເມື່ອພວກພົມບໍ່ມີຕະຖາລຳມະນະ ອະເຫຕຸກະກຸສົນວິບາກແປດບໍ່ມີໂອກາດເກີດກັບພວກພົມ. ມະຫາວິບາກແປດບາດນີ້ ມະຫາວິບາກແປດເຮັດຫຍັງແດ່ນີ້? ເຮັດໜ້າທີ່ຫຍັງ? ປະຕິສົນທິພະວັງຈຸຕິໃນກາມາວະຈອນ ບໍ່ເກີດກັບພວກພົມ. ຕະຖາລຳມະນະກໍມີແຕ່ພວກກາມາວະຈອນສັດ ກໍບໍ່ເກີດກັບພວກພົມອີກ. ສະຫຼຸບກໍຄື ກຸສົນເປັນປະເພດກາມ ສົ່ງຜົນໄດ້ແຕ່ໃນກາມາວະຈອນ ແລະ ຮູປາວະຈອນພົບ ບໍ່ສົ່ງຜົນໃນອະຮູປາວະຈອນພົບ. ສົ່ງຜົນໃນກາມາວະຈອນ 16 ດວງເລີຍ ແຕ່ສົ່ງຜົນໃນພົມມະໂລກບໍ່ໄດ້. ໄດ້ແຕ່ຫຍັງ? ຈັກຂຸວິນຍານ ໂສຕະວິນຍານ. ຢ່າຟ້າວ ຢ່າຟ້າວ. ສຳປະຕິຊະນະ ສັນຕິລະນະ ສີ່ດວງ. ແປດດວງ ສົ່ງຜົນໄດ້ສີ່ດວງເດ້. ບໍ່ມີຫຍັງ? ມັນບໍ່ມີຫຍັງ? ຈະບອກວ່າສົ່ງຜົນໄດ້ຫ້າດວງກໍໄດ້ ເພາະວ່າສັນຕິລະນະມີສອງປະເພດ ບອກໂທມະນັດສັນຕິລະນະ ແລະ ອຸເບກຂາສັນຕິລະນະ. ບໍ່ມີຫຍັງນີ້? ບໍ່ມີຄານະວິນຍານ ຊິວຫາວິນຍານ ແລະ ກາຍະວິນຍານ. ພວກພົມນີ້ເຂົາລະຄວາມຍິນດີພໍໃຈໃນກິ່ນ ລົດ ສຳຜັດໄດ້ແລ້ວ ແຕ່ຍັງຍິນດີໃນການເຫັນສັດບຸລຸດ ຍັງຍິນດີໃນການຟັງທຳຂອງສັດບຸລຸດ. ເພາະສະນັ້ນເຂົາກໍເລີຍຍັງມີຈັກຂຸວິນຍານ ໂສຕະວິນຍານ. ອາຈານອະທິບາຍໄປ ອະທິບາຍໄປ ແລ້ວຄືວ່າພວກແມ່ອອກງົງລົງ ງົງລົງນີ້ເລີຍ. ສະແດງວ່າຕ້ອງມີຮອບສອງເນາະ ແມ່ອອກເນາະ ຕ້ອງມີອີກຮອບໜຶ່ງ. ຮອບຕໍ່ໄປນີ້ຈະເອົາລະອຽດຂຶ້ນກວ່າເກົ່າອີກ. ແມ່ມອນຕ້ອງຖາມຂາດຄືບົດແລກນີ້ ອັນນີ້ຂາດດຸໂພດພວກເຮົາ. ບໍ່ ຂາດດຸ ດຽວກໍຄາກະຖິນ ດຽວກໍຄາຜ້າປ່າ ດຽວກໍຄາຫຼານນ້ອຍ ດຽວກໍຄາໄປຊຸມເຂົ້າ ແນວຄາເພິ່ນຫຼາຍບໍ່ຫຼາຍນີ້. ແມ່ອອກວິພັນນີ້ບໍ່ຄ່ອຍຄາ ມື້ໃດຢາກໃຫ້ຜົວລະບໍ່ມາຊື່ໆ ອາລົມບໍ່ຈ່ອຍ. ເດົາຊື່ໆ ທັນບໍ່ເນີ້ຍ? ອະກຸສົນບໍ່ສົ່ງຜົນໃນອະຮູບ ກາມາວະຈອນກຸສົນກໍບໍ່ສົ່ງຜົນໃນອະຮູບຄືກັນ. ເຖິງກຸສົນຈະສົ່ງຜົນໃນຮູບໄດ້ ອະກຸສົນຈະສົ່ງຜົນໃນຮູບໄດ້ ແຕ່ປະເພດທີ່ເປັນຈັກຂຸວິນຍານ ໂສຕະວິນຍານ ສຳປະຕິຊະນະ ແລະ ສັນຕິລະນະເທົ່ານັ້ນ. ຄານະ ຊິວຫາ ກາຍະບໍ່ມີ. ພວກພົມກໍບໍ່ພໍໃຈໃນກິ່ນ ລົດ ສຳຜັດແລ້ວ. ເວົ້າງ່າຍໆ ຄືພວກພົມບໍ່ກິນເຂົ້າ ບໍ່ດົມກິ່ນ ແລະ ບໍ່ຮູ້ຄວາມຮ້ອນຄວາມເຢັນອີ່ຫຍັງ. ກາຍະວິນຍານທັງສອງຝ່າຍຈຶ່ງບໍ່ສົ່ງຜົນ. ຄືພວກເຮົານີ້ຮ້ອນ ຮ້ອນນີ້ ຮ້ອນກະຮູ້ເນາະ ເຢັນຮູ້ບໍ່? ສະບາຍບໍ່? ຮູ້. ພວກເຮົາເປັນສັດໃນກາມາວະຈອນ. ທວນຊື່ໆ ເລື່ອງນີ້ເດີ ຊິໝົດເວລາແລ້ວ ທວນກໍໄດ້. ອ້າວ ຮູປາວະຈອນກຸສົນມີເທົ່າໃດ? ຮູປາວະຈອນນີ້ ມີເທົ່າໃດ? ມີຫ້າດວງ. ມັນກາຍຍາມເຈື່ອແຫຼະ. ປະຖົມມະຊານ ທຸຕິຍະຊານ ຕະຕິຍະຊານ ຈະຕຸດຖະຊານ ແລະ ປັນຈະມະຊານ. ມັນສົ່ງຜົນໃນພົມມະໂລກເທົ່ານັ້ນແມ່ນບໍ່? ເພາະມັນເຮັດໜ້າທີ່ຫຍັງ? ປະຕິສົນທິ ພະວັງ ແລະ ຈຸຕິໃນພົມມະໂລກ. ຮູປາວະຈອນກຸສົນຈຶ່ງສົ່ງຜົນໃນຮູປາວະຈອນພົບເທົ່ານັ້ນ ຕາມສົມຄວນແກ່ກຳລັງຂອງຊານ. ປະຖົມມະຊານກຸສົນກໍສົ່ງຜົນເປັນປະຖົມມະຊານວິບາກ, ທຸຕິຍະຊານກຸສົນກໍສົ່ງຜົນເປັນທຸຕິຊານວິບາກ ຈັ່ງຊີ້ເປັນຕົ້ນ. ສຸດທ້າຍເດ້ ອະຮູປາວະຈອນກຸສົນ. ຮູປາວະຈອນກຸສົນມີເທົ່າໃດ? ສີ່. ຄືເກັ່ງແທ້. ເອົາ ເວົ້າຊື່ເບິ່ງດູບາດນີ້. ອາກາສານັນຈາຍະຕະນະ ວິນຍານັນຈາຍະຕະນະ ອາກິນຈັນຍາຍະຕະນະ ເນວະສັນຍານາສັນຍາຍະຕະນະ. ສົ່ງຜົນໃນອະຮູບໂລກເທົ່ານັ້ນ. ສົ່ງຜົນໃນອະຮູປາວະຈອນພົບເທົ່ານັ້ນ. ເຂົາມາເຮັດໜ້າທີ່ຫຍັງອາຈານເວດ? ປະຕິສົນທິພະວັງຈຸຕິ ອະຮູບວິບາກນະ ເໝືອນກັບອະຮູບ ເໝືອນກັບຮູບວິບາກເລີຍ. ຮູບວິບາກເຮັດໜ້າທີ່ປະຕິສົນທິພະວັງຈຸຕິ ມັນເປັນຜົນຂອງຮູບກຸສົນນະ. ຄັນໄປຟັງເບິ່ງໃໝ່ ຄັນວ່າກຸສົນບໍ່ໄດ້ເຮັດໜ້າທີ່ປະຕິສົນທິພະວັງຈຸຕິໄດ້ ໝູ່ເດີ. ວິບາກຂອງກຸສົນຫັ້ນເຮັດໜ້າທີ່ປະຕິສົນທິພະວັງ ແລະ ຈຸຕິ. ມັນບໍ່ ມັນນຳເກີດ, ຮັກສາພົບ, ເຮັດໜ້າທີ່ຕາຍໃນພົບພູມນັ້ນໆ ຕາມກຳລັງຂອງມັນ. ທວນຄືນໃໝ່ເດີ ຢ້ານຄົນໄປຟັງຄືນແລ້ວຟັງຜິດ. ຮູປາວະຈອນກຸສົນເຮັດໜ້າທີ່ຫຍັງ? ຮະ? ບໍ່ແມ່ນ. ຮູປາວະຈອນກຸສົນຫຍັງ? ສົ່ງຜົນເປັນຮູປາວະຈອນວິບາກ. ໜ້າທີ່ຂອງຮູປາວະຈອນກຸສົນຄືຊະວະນະກິດ, ແຕ່ມັນສົ່ງຜົນເປັນຮູປາວະຈອນວິບາກ. ຮູປາວະຈອນວິບາກນີ້ແຫຼະເຮັດໜ້າທີ່ປະຕິສົນທິພະວັງ ແລະ ຈຸຕິໃນຮູປະໂລກ ໃນຮູປາວະຈອນພູມ. ພວກເຮົາກໍເລີຍບໍ່ມີໂອກາດໄດ້ສະເຫວີຍຜົນຂອງມັນ. ເຊັ່ນດຽວກັນ ອະຮູບກຸສົນກໍສົ່ງຜົນເປັນອະຮູບວິບາກ. ເຮັດໜ້າທີ່ຫຍັງອະຮູບວິບາກ? ປະຕິສົນທິພະວັງ ແລະ ຈຸຕິໃນອະຮູບພົບ. ຮູບພົບ ພວກເຮົາກໍເລີຍບໍ່ມີໂອກາດໄດ້ສະເຫວີຍຜົນຂອງມັນແນ່ນອນ ນອກຈາກພວກເຮົາຈະໄດ້ ฌານຂັ້ນນັ້ນໆ ນະ. ຈົບແລ້ວ. ບຸກຄົນໃດກໍຕາມຈະເລີນຄຸນນະທຳ ຄືຈະເລີນฌານໝວດໃດໝວດໜຶ່ງ ກໍຕ້ອງໄປເກີດໃນພົບພູມນັ້ນ. ຈື່ໄດ້ບໍ່ມື້ນັ້ນນະ? ຫາກເວົ້າໃນຍະຂອງພະສູດ ฌານສີ່ ປະຖົມມະฌານ, ທຸຕິຍະฌານ, ຕະຕິຍະฌານ ແລະ ຈະຕຸດຖະ ฌານ. ຜູ້ໄດ້ປະຖົມມະฌານກໍໄປເກີດໃນປະຖົມມະฌານພູມ, ຜູ້ໄດ້ທຸຕິຍະฌານກໍໄປເກີດໃນທຸຕິຍະฌານພູມ, ຜູ້ໄດ້ຕະຕິຍະฌານໄປເກີດໃນຕະຕິຍະฌານພູມ, ຜູ້ໄດ້ຈະຕຸດຖະฌານກໍໄປເກີດໃນຈະຕຸດຖະฌານ. ເວັ້ນແຕ່ພະອະນາຄາມີ ແມ່ນບໍ່? ພະອະນາຄາມີນີ້ພິເສດ. ຄັນໄດ້ຈະຕຸດຖະฌານນີ້ນະ ເຖິງຈະໄດ້ຈະຕຸດຖະฌານກໍບໍ່ໄປເກີດໃນພົບອື່ນນອກຈາກສຸດທາວາດ. ຈະຕຸດຖະฌານນີ້ມີຢູ່ສາມປະເພດ. ໜຶ່ງ ເວຫັບພະລາພູມ, ສອງ ອະສັນຍີສັດຕະພູມ, ສາມ ສຸດທາວາດຫ້າ. ພະອະນາຄາມີໄດ້ຈະຕຸດຖະฌານຈະໄປເກີດໃນສຸດທາວາດຫ້າເທົ່ານັ້ນ, ບໍ່ເກີດໃນພູມອື່ນ. ເຂົ້າໃຈເນາະ? ຫາກໃນຍະອະພິທຳນີ້ລະ ฌານຫ້າເດ້ ປະຖົມມະฌານ, ທຸຕິຍະฌານ, ຕະຕິຍະฌານ, ຈະຕຸດຖະฌານ, ປັນຈະມະฌານ. ຜູ້ໄດ້ປະຖົມມະฌານກໍໄປເກີດໃນປະຖົມມະฌານພູມ, ຜູ້ໄດ້ທຸຕິຍະฌານ ແລະ ຕະຕິຍະฌານຈະໄປເກີດໃນທຸຕິຍະฌານພູມ, ຜູ້ໄດ້ຈະຕຸດຖະฌານຈະໄປເກີດໃນຕະຕິຍະฌານພູມ, ຜູ້ໄດ້ປັນຈະມະฌານຈະໄປເກີດໃນຈະຕຸດຖະฌານພູມ. ພູມມີສີ່, ພູມມີສີ່, ฌານມີຫ້າ. ສະນັ້ນພະສູດພະອົງກໍເລີຍຕັດฌານໄວ້ສີ່ ເພື່ອໃຫ້ເຂົ້າກັບພູມທີ່ໄປເກີດ. ແມ່ເພັດທັນບໍ່? ນິງທັນບໍ່ນິງ? ທັນບໍ່ຕິ? ທັນແທ້ກໍດີ. ແມ່ອອກອີນີ້ທັນບໍ່? ແມ່ອອກອີນີ້ ແມ່ອອກອີນີ້ທັນນະ. ວ້າວ ບໍ່ທຳມະດາມື້ນີ້. ແມ່ອອກນຸດໄດ້ທັນບໍ່? ແມ່ອອກນຸດກໍທັນ. ປ້າດ ໂຕນັກຮຽນອາຈານຄືມາເກັ່ງແທ້ມື້ນີ້. ມີແຕ່ຜູ້ເກັ່ງໆ. ມື້ນັ້ນເຮົາເວົ້າໄປແລ້ວວ່າ ເຖິງໄດ້ຊານຂັ້ນສູງ ແຕ່ສຳລັບຜູ້ມີນິກັນຕິ ນິກັນຕິເອີ້ນວ່າຫຍັງ? ນິກັນຕິ ຄວາມປາດຖະໜາພົບ. ທຳມະດາແລ້ວໄດ້ຊານໃດຈະໄປເກີດໃນພູມນັ້ນ, ແຕ່ເພາະເຫດທີ່ມີຄວາມປາດຖະໜາພົບ ກໍເລີຍບໍ່ໄປເກີດໃນພູມນັ້ນໄດ້. ຢ່າງເຊັ່ນພະໂພທິສັດ ຄັນໄປເກີດໃນພູມຊັ້ນສູງແລ້ວ ມັນບໍ່ໄດ້ຈະເລີນບາລະມີ, ເພິ່ນກໍເລີຍອະທິຖານໃຫ້ໄປເກີດໃນພູມຊັ້ນຕ່ຳເອົາ. ທັນບໍ່? ທັນບໍ່? ທັນເນາະ. ສົມມຸດວ່າແມ່ອອກຜິວພັນຈະເລີນໄດ້ຮອດຊານ, ແມ່ອອກຜິວພັນຕ້ອງໄປເກີດໃນພົມມະໂລກອະຮູບຫັ້ນນະ, ໃນຊັ້ນອະຮູບ 20,000 ກັບ 40,000 ກັບ 60,000 ກັບ 84,000 ກັບ. ແຕ່ແມ່ອອກຜິວພັນຄິດວ່າ ໂອ້ຍ ຂ້ອຍບໍ່ໄດ້ພໍ້ພະພຸດທະເຈົ້າດອກ ຄັນເປັນແນວນັ້ນນະ, ຂ້ອຍບໍ່ພໍ້ພະພຸດທະເຈົ້າ, ກໍເລີຍຂ້ອຍບໍ່ຢາກໄປເກີດໃນພູມນັ້ນ, ຢາກມາເກີດໃນກາມາວະຈອນ ຫຼື ຮູປາວະຈອນຊັ້ນຕ່ຳກວ່ານີ້, ມັນຈະມີໂອກາດເຫັນພະພຸດທະເຈົ້າ. ໃຈນ້ອມໄປແນວນັ້ນໄດ້ຫັ້ນນະ, ກໍສາມາດໄປເກີດໃນຊັ້ນນັ້ນໄດ້. ຕ່າງກັນແຕ່ວ່າ ເວລາຈະເລີນຊານໄດ້ມັນມີຄວາມສຸກຫຼາຍ, ແຮ່ງຊານປານີດມັນກໍແຮ່ງມີສຸກ, ແຮ່ງຊານປານີດມັນກໍແຮ່ງມີສຸກ, ຄົນທັງຫຼາຍກໍເລີຍຕິດ. ຄັນບໍ່ໄດ້ຟັງທຳຂອງພະອະລິຍະເຈົ້າແທ້ໆ ເຮັດບໍ່ໄດ້ແບບນັ້ນ ແມ່ນບໍ່? ຄືພວກເຮົານີ້ໄດ້ຟັງແລ້ວ ໂອ້ ຟັງທຳມາແລ້ວ ຂ້ອຍບໍ່ຢາກເກີດໃນນັ້ນ, ຈະເລີນຊານນັ້ນໄດ້ກໍຢ່າ ແຕ່ຂ້ອຍບໍ່ຢາກເກີດ. ແລ້ວກໍອະທິຖານໃຫ້ໄປເກີດ, ນ້ອມໃຈໄປເກີດໃນຊັ້ນຮູປາວະຈອນ ຫຼື ກາມາວະຈອນ. ມັນພິເສດ. ເອີ້ນວ່າຫຍັງນີ້ແມ່ໝອນ? ເອີ້ນວ່ານິກັນຕິບຸກຄົນ, ບຸກຄົນຜູ້ປາດຖະໜາພົບ. ສ່ວນພະອະນາຄາມີຈະໄປສຸດທາວາດ ຫາກໄດ້ຈະຕຸດຖະຊານໃນພະສູດ ຫຼື ປັນຈະມະຊານໃນອະພິທຳ. ແຕ່ຖ້າຫາກເຂົາໄດ້ອະຮູບຊານ ເຂົາກໍຈະໄປເກີດໃນຊັ້ນອະຮູບໄດ້. ເຄີຍມີຄົນເຂົ້າໃຈວ່າອະນາຄາມີຕ້ອງໄປເກີດໃນສຸດທາວາດເທົ່ານັ້ນ. ອາຈານກໍເລີຍອະທິບາຍໃຫ້ຟັງແລ້ວ ບໍ່ແມ່ນເດີ້. ອະນາຄາມີໄປເກີດໃນຊັ້ນພົມຊັ້ນໃດຊັ້ນໜຶ່ງໄດ້ ເວັ້ນອະສັນຍີສັດ. ຫາກເຂົາໄດ້ປະຖົມມະຊານ ເຂົາຈະໄປເກີດໃນປະຖົມມະຊານພູມ, ເຂົາໄດ້ທຸຕິຍະຊານ ເຂົາຈະໄປເກີດໃນທຸຕິຍະຊານພູມ, ໄດ້ຕະຕິຍະຊານຈະໄປເກີດໃນຕະຕິຍະຊານພູມ, ໄດ້ຈະຕຸດຖະຊານຈະໄປເກີດໃນສຸດທາວາດ. ຕ້ອງບອກວ່າຫາກເຂົາໄດ້ຈະຕຸດຖະຊານໃນຍະພະສູດເທົ່ານັ້ນຈະໄປສຸດທາວາດ ຫຼື ໄດ້ປັນຈະມະຊານໃນຍະອະພິທຳເທົ່ານັ້ນຈະໄປສຸດທາວາດ. ອາຈານເວດເຂົ້າໃຈບໍ່? ອາຈານເວດນີ້ໄດ້ເປັນນັກເທດແນ່ໃນອະນາຄົດ. ອາຈານເວດຕ້ອງມີຂໍ້ມູນ ຂໍ້ມູນດີ ເພາະອາຈານເວດຕ້ອງໄດ້ເທດຕໍ່ໄປ. ມື້ໃດຂ້ານ້ອຍເຈັບຄໍ ຂ້ານ້ອຍກໍໃຫ້ອາຈານເວດເທດ. ອາຈານເວດກໍຕ້ອງເທດແລະເກັບກຳຂໍ້ມູນເນາະ. ຜ່ານບາດນີ້ມາເບິ່ງ ເພິ່ນບອກວ່າຜູ້ຍິງບໍ່ເກີດເປັນມະຫາພົມໄດ້. ຜູ້ຍິງບໍ່ສາມາດເກີດເປັນທ້າວມະຫາພົມໄດ້. ໃນພະສຸດຕັນຕະປິດົກ ພະຫຸທາຕຸກະສູດ ພະພຸດທະເຈົ້າບອກວ່າ ຈື່ເດີ້ ບໍ່ແມ່ນຖານະ ບໍ່ແມ່ນໂອກາດ ທີ່ຜູ້ຍິງຈະເປັນພະສຳມາສຳພຸດທະເຈົ້າ. ຂຽນໄວ້ ພຸດທະ ບໍ່ແມ່ນຖານະ ບໍ່ແມ່ນໂອກາດ ທີ່ຜູ້ຍິງຈະເປັນພະປັດເຈກະພຸດທະເຈົ້າ. ບໍ່ແມ່ນຖານະ ບໍ່ແມ່ນໂອກາດ ທີ່ຜູ້ຍິງຈະເປັນທ້າວມະຫາພົມ. ບໍ່ແມ່ນຖານະ ບໍ່ແມ່ນໂອກາດ ທີ່ຜູ້ຍິງຈະເປັນທ້າວສັກກະເທວະລາດ. ບໍ່ແມ່ນຖານະ ບໍ່ແມ່ນໂອກາດ ທີ່ຜູ້ຍິງຈະເປັນພະຍາມານ. ບໍ່ແມ່ນຖານະ ບໍ່ແມ່ນໂອກາດ ທີ່ຜູ້ຍິງຈະເປັນພະເຈົ້າຈັກກະພັດ. ໄອ້ພຸດທະນີ້ລວມໄວ້ສອງແລ້ວ ລວມທັງພະປັດເຈກໄວ້ໃນພຸດທະນີ້ແຫຼະເນາະ ຈະຂຽນວ່າເປັນຫົກກໍໄດ້. ສະນັ້ນເດີ ພະພຸດທະເຈົ້າບໍ່ເຄີຍມີເພດຍິງ ແມ່ນບໍ່? ຢ່າວ່າແຕ່ພະພຸດທະເຈົ້າເລີຍ ຫາກໄດ້ຖືກພະຍາກອນແລ້ວວ່າຈະເປັນພະພຸດທະເຈົ້າໃນອະນາຄົດ ບໍ່ເປັນຜູ້ຍິງແນ່ນອນ. ຈົ່ງປາດຖະໜາ ຮູ້ບໍ່ວ່າມີຜູ້ປາດຖະໜານີ້? ຜູ້ປາດຖະໜາຄົນທີ 10 ນັກຮຽນຄົນທີ 10 ມື້ນີ້ເຂົາ ເມື່ອກີ້ເຂົາທ້ວງຕັ້ງແຕ່ແມ່ອອກປາດຖະໜາຍ່າງມາ ນີ້ຜູ້ທີ 10 ມາແລ້ວ. ຖ້າຜູ້ທີ 10 ມັນກໍເລີຍນານໄດ້ຮຽນນີ້ເຂົາ. ນັບຕັ້ງແຕ່ພະພຸດທະເຈົ້າຖືກພະຍາກອນວ່າ ບຸລຸດຄົນນີ້ຈະເປັນພະພຸດທະເຈົ້າໃນອະນາຄົດ ຈະບໍ່ມີເພດຍິງອີກແລ້ວ ຈະບໍ່ເປັນເພດຍິງອີກເລີຍ. ຊຸມື້ນີ້ພວກເຮົາລະວ່າພະສີອານມາເກີດເປັນຜູ້ຍິງ ໂອ້ຍ ມັນຕະຫຼົກສິ້ນດີເລີຍ. ແຕ່ກໍຍັງມີຄົນເຊື່ອນະ ບໍ່ແມ່ນແມ່ອອກຜິວພັນກໍໄປເຊື່ອເຂົາບໍ່ຈັກ. ຢ່າໄປເຊື່ອເດີບັດນີ້ເດີ ບໍ່ເຊື່ອ ບໍ່ເຊື່ອແລ້ວ ບໍ່ມີທາງ ບໍ່ແມ່ນຖານະ ບໍ່ແມ່ນໂອກາດ. ຄັນຊັ້ນພະພຸດທະເຈົ້າຈຶ່ງບໍ່ມີເພດຍິງແນ່ນອນ. ນັບຕັ້ງແຕ່ເປັນພະໂພທິສັດ ເອີ້ນວ່ານິຍະຕະ. ເຂົ້າໃຈຄຳວ່ານິຍະຕະບໍ່ແມ່ນບໍ່? ນິຍະຕະແປວ່າແນ່ນອນ. ຜູ້ທີ່ຈະເປັນພຸດທະເຈົ້າແນ່ນອນ ໝາຍເຖິງຖືກພະຍາກອນແລ້ວວ່າຈະໄດ້ເປັນພະພຸດທະເຈົ້າ ນີ້ເອີ້ນວ່ານິຍະຕະໂພທິສັດ. ແຕ່ຜູ້ໃດກໍຕາມຍັງບໍ່ຖືກພະຍາກອນວ່າຈະໄດ້ເປັນພະພຸດທະເຈົ້າ ເອີ້ນວ່າອະນິຍະຕະໂພທິສັດ. ພວກເຮົານີ້ເປັນອະນິຍະຕະໄດ້. ເອົາ ສົມມຸດວ່າແມ່ໝໍນີ້ ໂອ້ຍ ຟັງປະຫວັດພະພຸດທະເຈົ້າແລ້ວ ຢາກເປັນພະພຸດທະເຈົ້າ. ສາທຸເດີ ຂໍບຸນນີ້ຈົ່ງເປັນປັດໄຈໃຫ້ຂ້າພະເຈົ້າບັນລຸສັບພັນຍູຕະຍານ. ແມ່ໝໍຊື່ວ່າໂພທິສັດ ແຕ່ເປັນອະນິຍະຕະ ຍັງບໍ່ແນ່ນອນ. ແຕ່ບຸກຄົນໃດບຸກຄົນໜຶ່ງຢູ່ຕໍ່ໜ້າພະພຸດທະເຈົ້າດ້ວຍຄວາມເປັນມະນຸດ ມີບຸນສັ່ງສົມມາດີ ຈະເລີນຊານອະພິນຍາໄດ້ ເປັນຜູ້ຊາຍພ້ອມ ມີສັນທະຢ່າງແຮງກ້າຈະເປັນພະພຸດທະເຈົ້າ ແລະ ຍອມເສຍສະຫຼະຊີວິດເພື່ອບູຊາພະພຸດທະເຈົ້າໄດ້ ບຸກຄົນນັ້ນຈະຖືກພະຍາກອນວ່າ ບຸລຸດຄົນນີ້ຈະເປັນພະພຸດທະເຈົ້າໃນອະນາຄົດ ຊື່ນີ້ຊື່ນັ້ນ ອີກຈັກອະສົງໄຂ. ຄົນແບບນີ້ເອີ້ນວ່ານິຍະຕະ ແນ່ນອນ. ຄົນແບບນີ້ນີ້ນະ ຈະບໍ່ເປັນຜູ້ຍິງອີກແລ້ວແມ່ໝອນ ໄປເກີດເປັນສັດເດຍລະສານກໍບໍ່ເກີດເປັນຜູ້ຍິງ ເປັນເພດຊາຍເທົ່ານັ້ນ. ຄັນຊັ້ນນັ້ນ ສີອານແມ່ນະ ບໍ່ຕ້ອງໃສ່ໃຈ ເປັນເລື່ອງຂອງຄົນທີ່ເຂົາເຈົ້າບໍ່ເຂົ້າໃຈ ບໍ່ມີຄວາມຮູ້ເວົ້າກັນ ອັບປະໂລກກັນຂຶ້ນມາ ແລະ ພະສີອານຈະບໍ່ມາບັນລຸທຳເດັດຂາດໃນຍຸກທີ່ຍັງມີພຸດທະສາສະໜາຢູ່. ພະພຸດທະເຈົ້າເລີຍບອກວ່າ ບໍ່ແມ່ນຖານະ ບໍ່ແມ່ນໂອກາດທີ່ຈະມີໄດ້ ທີ່ພະພຸດທະເຈົ້າສອງພະອົງຈະມາໃນໂລກະທາດດຽວກັນ. ຈື່ໄວ້ເລີຍ. ຄັນສາສະໜາຂອງພະພຸດທະເຈົ້າອົງນີ້ບໍ່ຄັນອັນຕະທານຕາບໃດ, ພະພຸດທະເຈົ້າອົງທີສອງບໍ່ເກີດຂຶ້ນມາໃນໂລກແນ່ນອນ. ຕາບໃດກໍຕາມ ບໍ່ພົ້ນ 5000 ປີໄປ ທີ່ພະອົງພະຍາກອນໄວ້ແບບ 5000 ພະວັດສານີ້ ບໍ່ມີພະພຸດທະເຈົ້າອົງໃໝ່ແນ່ນອນ. ອັນອັບປະໂລກກັນຂຶ້ນມາວ່າ ກະດູກຂອງພະພຸດທະເຈົ້າອົງພະນາມວ່າກັດສະປະ, ກະດູກຂອງພະພຸດທະເຈົ້າພະນາມວ່າກະກຸສັນທະ ອັບປະໂລກ. ອັນຄົນທີ່ບໍ່ມີຄວາມຮູ້ກະ ເອີ ແມ່ນແທ້ ແມ່ນແທ້ ຊິວ່າຊີ້ນະ. ແຕ່ຄວາມຈິງນີ້ ເວລາພະພຸດທະເຈົ້າຈະເອີ້ນວ່ານິບພານ ເອະ ອະທິບາຍໄປນີ້ຊິຈື່ຊ່ອຍອາຈານ ຈື່ຊ່ອຍອາຈານນີ້ນະ. ນິບພານສາມຢ່າງ ນິບພານສາມຢ່າງ. ໜຶ່ງ ກິເລດນິບພານ ໃສ່ ກິເລດນິບພານ. ສອງ ຂັນທະນິບພານ. ສາມ ທາດນິບພານ. ຈົດໃຫ້ໄວເດ້ ອາຈານລຶບໄວ້ຂ້າງໜ້າເດ້ນີ້. ກິເລດ ຂັນ ທາດ. ກິເລດນິບພານ ຕອນໃດກິເລດນິບພານ? ໃຕ້ຕົ້ນສີມະຫາໂພ ໃນວັນຂຶ້ນ 15 ຄ່ຳເດືອນ 6 ຂອງການຕັດສະຮູ້ນັ້ນເອີ້ນວ່າກິເລດນິບພານເນາະ. ທັນບໍ່? ຕອນທີ່ພະອົງສະເດັດຕາຍ ຫຼືເຂົາເອີ້ນວ່າສະເດັດດັບຂັນທະປະລິນິບພານ ນັ້ນເອີ້ນວ່າຂັນທະນິບພານ. ເຫຼືອຫຍັງບັດນີ້ແມ່ໝອນ? ເຫຼືອແຕ່ກະດູກ ເຫຼືອແຕ່ທາດ. ພວກເສັ້ນຜົມເພິ່ນເບາະ ພວກກະດູກເພິ່ນເບາະ ແມ່ນບໍ່? ເສັ້ນຜົມທີ່ເຂົາໄປໄວ້ກ່ອນໜ້າພຸ້ນ ກະດູກທີ່ຍັງເຫຼືອຈາກການເຜົາແລ້ວ. ພະນິບພານໝາຍເຖິງຕອນທີ່ສາສະໜາຈະໝົດຈາກໂລກ ເອີ້ນວ່າທາດນິບພານ. ກະດູກຂອງພະພຸດທະເຈົ້ານີ້ ເຂົາເອົາໄປປະດິດສະຖານໄວ້ໃສກໍຕາມ ຈະມາລວມໂຕກັນ ມາລວມໂຕກັນເປັນອົງພະພຸດທະເຈົ້າ ແລະ ສະແດງປາຕິຫານນານາປະການ. ບາງບ່ອນບອກວ່າສະແດງທຳ ແຕ່ອາດຕະມາບໍ່ທັນເຈີເດີ້ ເຫັນແຕ່ໃນຄຳອະທິບາຍບອກຕັ້ງແຕ່ວ່າສະແດງປາຕິຫານ ເໝືອນກັບຕອນທີ່ພະພຸດທະເຈົ້າສະແດງຍະມົກປາຕິຫານ. ກະດູກທັງໝົດມາລວມຕົວແມ່ນບໍ່? ມາລວມໂຕແລ້ວເປັນອົງພະພຸດທະເຈົ້າຄືເກົ່າ. ຄັນຜູ້ໃດຢາກເຫັນພະພຸດທະເຈົ້າ ຕ້ອງອະທິຖານເລີຍ ເຮັດບຸນອະທິຖານວ່າ ຂໍເຫັນພະພຸດທະເຈົ້າຄັ້ງສຸດທ້າຍ. ແຕ່ຕ້ອງໄປເປັນເທວະດາ ມະນຸດບໍ່ມີແລ້ວແຖວນັ້ນ ໄປຢູ່ແຖວພຸດທະຄະຍາ ແຖວເພິ່ນຕັດສະໂຫນະ. ອາຈານແມ່ໝໍຕ້ອງອະທິຖານເລີຍ ຂໍໃຫ້ຂ້າພະເຈົ້າໄດ້ເກີດເປັນເທວະດາ ໄດ້ເຫັນພະຜູ້ມີພະເຈົ້າຄັ້ງສຸດທ້າຍ. ຕ້ອງແບບນີ້ເດ້ ຄັນເປັນມະນຸດບໍ່ໄດ້ເຫັນ. ສະແດງວ່າແມ່ອອກຜິວພັນຍັງມີໂອກາດເຫັນພະພຸດທະເຈົ້າ. ເບື້ອງຕົ້ນຕ້ອງຢາກເຊົາຮ້າຍຜົວຊະກ່ອນ ມັນບໍ່ພາເຮົາໄປອະບາຍ. ຄັນຍັງຢາກຮ້າຍຜົວ ມັນຈະໄປອະບາຍ. ແລ້ວກະເຮັດບຸນ ຮັກສາສິນໃຫ້ດີ ຕັ້ງເຈດຕະນາໄວ້ວ່າ ຂໍໃຫ້ຂ້າພະເຈົ້າຈົ່ງໄປເກີດໃນສະຫວັນ ໂດຍສະເພາະຊັ້ນດຸສິດເດີ້. ຂໍໃຫ້ໄດ້ເຫັນພະພຸດທະເຈົ້າຕອນທາດນິບພານ. ກະດູກຢູ່ເມືອງນາກ ກະດູກຢູ່ພົມມະໂລກ ກະດູກຢູ່ເທວະໂລກ ຈະມາລວມໂຕກັນໝົດ ໄດ້ເປັນ ສະແດງຍະມົກປາຕິຫານຢູ່ ແລ້ວເຕໂຊທາດຈະໄໝ້ໄປ ໄໝ້ຈົນໝົດເລີຍ ບໍ່ມີອີ່ຫຍັງເຫຼືອເລີຍ. ຫຼັງຈາກນັ້ນໄປ ພະພຸດທະເຈົ້າອົງໃໝ່ສາມາດເກີດຂຶ້ນໄດ້ ແຕ່ວ່າຈະບໍ່ມີໄດ້ງ່າຍໆແບບນີ້ນະ. ກະຊັ້ນຍຸກນີ້ນີ້ນະ ຜູ້ໃດມາອັບປະໂລກວ່າຕົວເອງເປັນພະພຸດທະເຈົ້າ ຕັດສະຮູ້ແລ້ວ ຂົນສັດອອກ ໂມຄະ ເປົ່າໆ ບໍ່ຕ້ອງໄປໃສ່ໃຈ ບໍ່ມີສາລະເນາະ. ເຂົ້າໃຈບໍ່ແມ່ພິພັນ? ສະແດງວ່າ ຖ້າຊິອ່ານມາເກີດ ມາຕັດສະຮູ້ ເອົາໄປໄກໆ ບໍ່ແມ່ນແລ້ວເນາະ ມັນບໍ່ແມ່ນແລ້ວ. ໂດຍສະເພາະຜູ້ຍິງຊ້ຳນະ ເປັນພະສີອານມາແລ້ວໄດ້ນີ້ໄດ້ ບໍ່ມີທາງ. ແລະພະສີອານມາທຽມ ໂອ້ຍ ເພິ່ນຊິມາທຽມໃຜ ພະສີອານ ເປັນເທວະດາຢູ່ຊັ້ນດຸສິດ ເພິ່ນຊິມາທຽມຜູ້ໃດກໍດຽວນີ້. ຮ່າງກາຍຕົວເອງເໝັນບໍ່ເໝັນນີ້ນະ. ເຂົາບອກວ່າເທວະດານີ້ລັງກຽດກິ່ນມະນຸດ ຢູ່ໄກ 100 ໂຍດກໍຍັງໄດ້ກິ່ນ ກິ່ນເໝັນຂອງມະນຸດເອງ ເຂົາບໍ່ຢາກເຂົ້າໃກ້. ເຖິງແມ່ອອກໜິງຈະໃສ່ນ້ຳຫອມຊຸມື້ກໍຢ່າ ຍີ່ຫໍ້ເຊັນນົງເຊັນແນວອີ່ຫຍັງກໍຕາມແຫຼະ ເໝັນຄືເກົ່າໜິງເລີຍ. ສຳລັບເທວະດານະ ກິ່ນເໝັນພວກເຮົານີ້ ອາຫານຂອງພວກເຮົານີ້ເປັນອາຫານທີ່ຫຍາບ ສົ່ງກິ່ນ ອາຫານເຂົາເປັນອາຫານທີ່ປານີດ ປານີດເປັນທິບ. ຖ້າຊັ້ນເຂົາບໍ່ຢາກເຂົ້າໃກ້ເຮົາ ໃຫ້ພະສີອານມາສິງຄົນ ແຕ່ວ່າຜູ້ມີສິນກໍມັກເຂົ້າຫາເທວະດາ ມັກເຂົ້າຫາຜູ້ມີສິນ ກິ່ນເໝັນແຕ່ເຂົາກໍໄປ ໄປຫາຜູ້ມີສິນ. ສະຫຼຸບພະພຸດທະເຈົ້າສອງພະອົງບໍ່ມີໃນໂລກະທາດດຽວກັນ ແມ່ນບໍ່? ເຊັ່ນດຽວກັນ ພະເຈົ້າຈັກກະພັດກໍບໍ່ແມ່ນໂອກາດທີ່ຈະມີສອງອົງໃນໂລກະທາດດຽວກັນ ຄືໃນຂະນະດຽວກັນ. ອັນນີ້ເລື່ອງທີ່ມີບໍ່ໄດ້. ໃນນີ້ເພິ່ນເລີຍບອກວ່າບໍ່ມີໂອກາດເດີ ບໍ່ແມ່ນໂອກາດທີ່ຜູ້ຍິງຈະເປັນທ້າວມະຫາພົມ. ທ້າວມະຫາພົມນີ້ບໍ່ໄດ້ໝາຍຄວາມວ່າຜູ້ຍິງໄປເປັນພົມບໍ່ໄດ້ເດ້ແມ່ໝອນ. ສະເພາະມະຫາພົມ ສະເພາະມະຫາພົມ ຜູ້ຍິງກໍສາມາດຈະເລີນຊານໄດ້ ແລະໄປເກີດໃນພົມມະໂລກໄດ້ ຊັ້ນໃດຊັ້ນໜຶ່ງ ແຕ່ບໍ່ສາມາດໄປເປັນມະຫາພົມໄດ້. ໃນຊັ້ນມະຫາພຣຳມາ ມະຫາພົມນີ້ເປັນບໍ່ໄດ້. ສົມມຸດແມ່ໝອນຈະເລີນຊານໄດ້ ຊານບໍ່ເສື່ອມ ຈະເລີນໄດ້ຮອດຈະຕຸດຖະຊານ ແມ່ໝອນກໍໄປເກີດໃນເວຫະພະລາ ເຫັນບໍ່? ຈະເລີນຕະຕິຍະຊານນີ້ ແມ່ໝອນກໍໄປເກີດໃນຊັ້ນສຸພະກິນຫາ ປະລິດຕະສຸພາ ອັບປະມານະສຸພານັ້ນ. ຖ້າຈະເລີນອະຮູບຊານໄດ້ ແມ່ໝອນກໍໄປເກີດເປັນພວກອະຮູບພົມ ແຕ່ວ່າຈະບໍ່ມີໂອກາດໄປເປັນທ້າວມະຫາພົມ ບໍ່ມີໂອກາດ. ຜູ້ຍິງເປັນອະລະຫັນໄດ້ບໍ່? ເປັນບໍ່ໄດ້ແຕ່ກະເທີຍ. ເຮົາເວົ້າກັນແລ້ວວ່າເປັນບໍ່ໄດ້ແຕ່ກະເທີຍ. ຜູ້ຍິງກໍເປັນອະລະຫັນໄດ້ ຜູ້ຊາຍກໍເປັນອະລະຫັນໄດ້. ຄວາມເປັນອະລະຫັນບໍ່ໄດ້ຈຳກັດເລື່ອງເພດຍິງເພດຊາຍ, ແຕ່ວ່າກະເທີຍນີ້ນະ ເປັນຫຍັງຄືຈຳກັດ ເພາະວ່າກະເທີຍໃຫຍ່. ປະຕິສົນທິດ້ວຍກຸສົນທີ່ມີກຳລັງອ່ອນ, ກຸສົນທີ່ມີກຳລັງອ່ອນນະ ສົ່ງຜົນໃຫ້ເປັນວິບາກທີ່ໄປຂວາງກັ້ນການບັນລຸມັກຜົນນິບພານ ແຕ່ເຂົ້າເຖິງສະຫວັນ. ມີແຕ່ຜູ້ຊາຍກັບຜູ້ຍິງເທົ່ານັ້ນ, ແຕ່ຊາຍຍິງນີ້ກໍຕ້ອງເປັນຊາຍຍິງທີ່ເປັນຕິເຫດ ຕິເຫຕຸກະບຸກຄົນ ຈຶ່ງຈະບັນລຸໄດ້, ມີໂອກາດບັນລຸຫັ້ນນະ, ໝາຍຄວາມວ່າເນາະ ສະໄໝພຸດທະການນັ້ນນະ ບັກຫຼາຍ ບັກຫຼາຍເລີຍ ຜູ້ຍິງບັນລຸທຳເປັນພະອະລະຫັນ. ບາງຄົນປາດຖະໜາມາໂດຍສະເພາະວ່າຢາກໄດ້ຕຳແໜ່ງນີ້, ບາງຄົນຢາກຊົງວິໄນ ເຫັນບໍ່? ເພາະນາງກີສາໂຄຕະມີບໍ? ນາງປາຕາຈາລາຫັ້ນນະ, ນາງກີສາໂຄຕະມີກະລູກຕາຍ ເຄີຍເຫັນບໍ່? ເຂົາເຮັດເປັນໜັງອອກມາ ໄປແຕ່ງງານກັບສາມີ ລູກຕາຍ ບໍ່ເຄີຍເຫັນຄົນຕາຍ ກໍເລີຍຫອບໂລກເປັນບ້າໄປ ໄປຫາຊາວບ້ານ, ຊາວບ້ານກໍ ໂອ້ ນາງອັນນີ້ເປັນບ້າ, ເຂົາກໍຍົວະໃຫ້ໄປຫາພະພຸດທະເຈົ້າ. ພໍພະພຸດທະເຈົ້າ ພະພຸດທະເຈົ້າກໍບອກ ໄປເອົາເມັດຜັກກາດມາ ຂ້ອຍຊິປົວໃຫ້, ແຕ່ເມັດຜັກກາດຕ້ອງຢູ່ໃນເຮືອນທີ່ບໍ່ມີຄົນຕາຍເລີຍ. ແລ້ວກໍໄປຂໍເມັດຜັກກາດ ເຂົາກໍເອົາໃຫ້. ໄປຖາມເຂົາເຈົ້າວ່າ ເຄີຍມີຄົນຕາຍບໍ່ເຮືອນນີ້? ໂອ້ຍ ຄົນຕາຍຫຼາຍກວ່າຄົນເປັນ. ເຂົາສຸດທ້າຍໄດ້ສະຕິ ມາຂໍບວດ ບັນລຸເປັນພະອະລະຫັນ ເປັນເລີດດ້ານນີ້ດ້ານນັ້ນ. ເຫັນບໍ່? ນາງກີສາໂຄຕະມີ ນາງປາຕາຈາລານີ້ແຫຼະ ຜົວຕາຍ ລູກສອງຄົນຕາຍ ອ້າຍຕາຍ ພໍ່ແມ່ຕາຍ ມື້ດຽວກັນຕາຍຫົກຄົນ ຄົນຮັກຂອງເຮົາ ເປັນບ້າເລີຍ ແກ້ຜ້າໄປເລີຍ ສະຕິບໍ່ມີເລີຍ ຈົນໄປຮອດຕໍ່ໜ້າພະພຸດທະເຈົ້າ ພະພຸດທະເຈົ້າຕັດວ່າ ເຈົ້າຈົ່ງໄດ້ສະຕິມາເຖີດ ຈຶ່ງຄ່ອຍໄດ້ສະຕິ ຫຼຽວເບິ່ງຕົວເອງແກ້ຜ້າ ລະອາຍກັນ ມູບລົງ. ບຸລຸດຄົນໜຶ່ງເລີຍໂຍນທ່ອນຜ້າໃຫ້ ເຈົ້າເທດໃຫ້ຟັງ ບັນລຸເປັນພະໂສດາບັນ. ພໍອອກບວດ ອອກບວດແລ້ວ ຈະເລີນວິປັດສະນາ ບັນລຸເປັນພະອະລະຫັນ. ເປັນຫຍັງເຂົາຈຶ່ງພົບພໍ້ສິ່ງທີ່ບໍ່ໜ້າພໍໃຈເຫຼົ່ານັ້ນ? ເພາະເຂົາເຮັດຄວາມຊົ່ວມາ ແມ່ນບໍ່? ເຮັດຄວາມຊົ່ວມາ ແລະ ເຂົາໃສ່ໃຈໄດ້ບໍ່ດີເນາະ ບໍ່ມີໂຍນິໂສ. ແຕ່ເປັນຫຍັງຄືບັນລຸທຳ? ຕັ້ງໃຈມາເຮັດບຸນຄືພວກເຮົານີ້ແຫຼະ ຮຽນທຳມະ ສຶກສາທຳມະ ເຂົ້າໃຈບໍ່ເຂົ້າໃຈກໍຕາມ ຂໍໃຫ້ມັນເປັນບຸນ. ວ່າເຂົ້າໃຈກໍມີ ບໍ່ເຂົ້າໃຈກໍມີ ເຂົ້າໃຈບໍ່? ເຮົາເລົ່າເລື່ອງໃຫ້ກັນຟັງໄປ ພິຈາລະນາໄດ້ບໍ່ວ່າຕາຍເປັນຈັ່ງໃດ ເກີດເປັນຈັ່ງໃດ? ມັນກໍປັນຍາເກີດຂຶ້ນແລ້ວເດ້. ການອະທິຖານບຸນນີ້ແຫຼະ ຈົ່ງເປັນປັດໄຈແກ່ການບັນລຸມັກຜົນນິບພານ. ຄັນຢາກໃຫ້ແນ່ນອນທີ່ສຸດກໍຄື ຂໍໃຫ້ຂ້າພະເຈົ້າໄດ້ພົບພໍ້ພະພຸດທະເຈົ້າ ໄດ້ບັນລຸທຳຕໍ່ໜ້າພະພຸດທະເຈົ້າ. ບາງຄົນເຂົາບໍ່ເອົາໄປນັ້ນເດ້ ບາງຄົນເຂົາບອກຂໍແຄ່ບັນລຸ ຄືພະອານົນນີ້ ບໍ່ໄດ້ປາດຖະໜາບັນລຸຕໍ່ໜ້າພະພຸດທະເຈົ້າ ແຄ່ໄດ້ອຸປັດຖາກ ແຄ່ໄດ້ອຸປັດຖາກແທ້ເດ້ ໄດ້ຕຳແໜ່ງຫ້າຕຳແໜ່ງເຫຼົ່ານີ້ ຜູ້ດຽວຫ້າຕຳແໜ່ງ ເລີດກວ່າໝູ່ຫ້າຕຳແໜ່ງ ແຕ່ວ່າບໍ່ສາມາດບັນລຸທຳຕໍ່ໜ້າພະພຸດທະເຈົ້າໄດ້. ຟັງທຳຈາກສຳນັກພຸດທະເຈົ້າເອົາແທ້ເອົາວ່າບໍ່ບັນລຸ ຕອນໄປບັນລຸ ບັນລຸນຳພະປຸນນະມັນຕານີບຸດ. ແຕ່ກ່ອນນີ້ອາຈານເຄີຍປາດຖະໜາເປັນພະປຸນນະມັນຕານີບຸດ ເປັນທຳມະກະທຶກ ເພາະພະປຸນນະມັນຕານີບຸດນີ້ເປັນເລີດດ້ານທຳມະກະທຶກ. ໂອ້ ຢາກເປັນຄືເພິ່ນເດ້ ຢາກເປັນຄືເພິ່ນເດ້ຢູ່ເດ້. ແຕ່ກ່ອນເນາະ ແຕ່ນີ້ປ່ຽນໃຈແລ້ວ ປ່ຽນໃຈແລ້ວ. ຜູ້ເທດດີກວ່າພະປຸນນະມັນຕານີບຸດກໍຄືພະພຸດທະເຈົ້າ. ສະນັ້ນເດີ ຜູ້ຍິງກໍບັນລຸຫຼາຍ ເຈົ້າພີ່ໄພ ຜູ້ຍິງກໍບັນລຸບໍ່ຈຳກັດເພດ. ຖ້າວ່າບໍ່ຈຳກັດເພດກໍຄືຍິງກໍໄດ້ ຊາຍກໍໄດ້ ແຕ່ວ່າກະເທີຍນີ້ນະ ອະກຸສົນເຂົາມັນຂວາງ ເຮັດໃຫ້ຂວາງກັ້ນຊື່ໆ ກໍເລີຍບໍ່ສາມາດບັນລຸທຳໄດ້ໃນຊາດນັ້ນ. ໃນຊ່ວງນີ້ກໍຕັນເປັນຫຼາຍ ແຕ່ວ່າເວລາໄປເຮັດບຸນອີ່ຫຍັງນະ ຕ້ອງໃຫ້ຜູ້ອື່ນຊັກຊວນໃຫ້ໄປ. ເພາະວ່າໃນຊ່ວງນີ້ນະ ຄືວ່າເປັນວ່າສາມີເພິ່ນພາໄປບໍ່ໄປ ມີໂອກາດນະ ເພື່ອສະໜັບສະໜູນ. ອໍ ຕ້ອງເຂົ້າໃຈໄວ້ນີ້ ແມ່ປາດຖະໜາ. ກຸສົນມີສອງປະເພດກ່ອນ. ອັນໜຶ່ງອະສັງ ອະສັງ ເຫັນບໍ່? ຕົວໜຶ່ງ ສະສັງ. ອະສັງຄາລິກນີ້ນະ ບໍ່ຕ້ອງມີໃຜມາຊັກຊວນ, ມັນເກີດເອງ ກຸສົນ. ສະສັງຄາລິກຕ້ອງຖືກກະຕຸ້ນຊັກຊວນ. ໃນສອງຢ່າງນີ້ນະ ຕ່າງກໍເປັນອຸກິດໄດ້, ຕ່າງກໍເປັນອຸກິດໄດ້ ແລ້ວກໍເປັນໂອມະກະໄດ້, ແຂງແກ່ງໄດ້ ແລະ ບໍ່ແຂງແກ່ງໄດ້. ແຕ່ວ່າມັນຕ້ອງອາໄສການກະຕຸ້ນ, ແຕ່ແຂງແກ່ງທີ່ສຸດກໍຄືໂຕນີ້. ບໍ່ໄດ້ໝາຍຄວາມວ່າສະສັງຄາລິກນີ້ມັນຈະບໍ່ແຂງແກ່ງເລີຍ, ບໍ່ແມ່ນ. ສົມມຸດວ່າ ປອກດິບເນາະ ເວົ້າຮອດເພິ່ນໂລດໄດ໋ນີ້ນະ. ສົມມຸດປອກດິບນະ ລາວກະເສີຍໆ, ຄັນເມຍພາໄປ ລູກພາໄປກະໄປ, ຄັນເຂົາບໍ່ພາໄປກະຢ່າຊີ້ນະ. ແຕ່ບໍ່ແມ່ນເຂົາໄປແລ້ວເຂົາຈະບໍ່ໄດ້ກຸສົນທີ່ປະກອບດ້ວຍປັນຍາ. ບາງເທື່ອເຂົາເຫັນປຶບ ເຂົາຢາກເຮັດຢ່າງໃດຢ່າງໜຶ່ງຂຶ້ນມາ, ໄອ້ຕອນເຂົາຢາກເຮັດນະ ມັນກໍເປັນອະສັງຄາລິກ. ໄອ້ຕອນທີ່ເຮົາກະຕຸ້ນກ່ອນ ເຂົາຈັ່ງຢາກໄປນຳເຮົາ ຢາກເຮັດນຳເຮົາ, ໄອ້ຕອນນັ້ນເປັນສະສັງຄາລິກຢູ່. ແຕ່ວ່າພໍໄປຮອດວັດ ຮອດວາ ຮອດຄູບາອາຈານປຶບ ບາງຢ່າງແມ່ອອກປາດຖະໜາ ເຫັນຢູ່ແຕ່ຄິດບໍ່ອອກ, ລາວກັບເຫັນແລ້ວ ໂອ້ ຂ້ອຍຕ້ອງເຮັດອັນນີ້. ໄອ້ຕອນນັ້ນກໍຊື່ວ່າເປັນອະສັງຄາລິກຂອງເຂົານີ້ນະ. ຄືບໍ່ແມ່ນຕັ້ງແຕ່ແບບນີ້, ແຕ່ຫຼາຍໆຄົນນະ ໝູ່ບໍ່ຊວນ ໝູ່ບໍ່ວ່າ ເຮັດລະເຮັດອີ່ຫຍັງບໍ່ໄດ້ເລີຍຊີ້ນະ. ໄອ້ແບບນີ້ຈະເປັນສະສັງຄາລິກ, ແຕ່ກໍບໍ່ໄດ້ໝາຍຄວາມວ່າຈະອ່ອນກຳລັງໂດຍສ່ວນດຽວ. ຜ່ານບໍ່? ແຕ່ກຸສົນປະເພດທີ່ບໍ່ປະກອບດ້ວຍປັນຍາພຸ້ນ ມັນເປັນຍານວິບປະຍຸດເນາະ, ຍານວິບປະຍຸດ. ແຕ່ກຸສົນປະເພດນີ້ນີ້ນະ ຫາກຍານວິບປະຍຸດແລ້ວບໍ່ພໍ ອ່ອນກຳລັງພ້ອມ, ໂຕນີ້ມັນຈະພາໄປເປັນກະເທີຍໄດ້, ບ້າໃບ້ບອດໜວກໄດ້. ເປັນຫຍັງມາອ່ອນກຳລັງລະ? ເພາະບໍ່ໄດ້ກຸສົນອື່ນແວດລ້ອມ. ຢ່າງເຊັ່ນ ອ້າວ ອະກຸສົນຂໍ້ກາເມມາແວດລ້ອມຊະເນາະ ຫຼືວ່າຕັນຫາມັນແວດລ້ອມເອົາໄວ້ເຮັດບຸນແຕ່ລະເທື່ອຫັ້ນນະ, ມັນກໍເລີຍເປັນປັດໄຈໃຫ້ເຈົ້າໄປເກີດເປັນກະເທີຍ. ອະກຸສົນໂຕຂໍ້ກາເມຫັ້ນນະ ມັນໄດ້ໂອກາດ, ມັນໄດ້ໂອກາດ ມັນກໍເລີຍກຳຈັດກຳລັງຂອງກຸສົນຂອງເຈົ້າ. ບໍ່ແມ່ນເຮັດໃຫ້ຫາຍເດ້, ເຮັດໃຫ້ຊົງໄດ້ນ້ອຍ ອ່ອນໄດ້ໜ້ອຍດຽວ, ມັນກໍເລີຍເປັນປັດໄຈໃຫ້ໄປເປັນກະເທີຍ ບ້າໃບ້ບອດໜວກເປັນຕົ້ນຫັ້ນເນາະ. ເອົາກັບມາທີ່ຜູ້ຍິງບໍ່ເກີດເປັນທ້າວມະຫາພົມ, ອ່ານໜ້ອຍໜຶ່ງເດີ. ມີຂໍ້ຄວາມປາກົດແບບນີ້ວ່າ ອັດຖານະເມຕັງ ອະນະວະກາໂສ ຍັງ ອິດຖີ ພຣຳມັດຕັງ ກະເຣຍະ. ເພາະວ່າຜູ້ຍິງຈະສ້າງຄວາມເປັນມະຫາພົມນີ້ ບໍ່ແມ່ນຖານະ ບໍ່ແມ່ນໂອກາດດັ່ງນີ້. ອັນນີ້ພະພຸດທະເຈົ້າຕັດໄວ້ເອງເດີ ໃນພະສູດ ພະຫຸທາຕຸກະສູດ, ຜູ້ໃດຢາກອ່ານກໍໄປອ່ານໄດ້. ຂໍ້ຄວາມນີ້ນັ້ນ ພະອັດຖະກະຖາຈານໄດ້ກ່າວຄຳອະທິບາຍໄວ້ແບບນີ້ວ່າ ຊື່ວ່າຄວາມເປັນພົມ ຊົງປະສົງເອົາຄວາມເປັນມະຫາພົມເທົ່ານັ້ນ. ໃນຄຳວ່າພົມນີ້ນະ ພຸດທະເຈົ້າເວົ້າພົມກໍຕາມເດີ ແຕ່ໝາຍເຖິງມະຫາພົມ ບໍ່ແມ່ນພົມທົ່ວໄປເນາະ. ເພາະສະນັ້ນຈຶ່ງຄວນເຫັນວ່າ ສຳລັບຜູ້ຍິງທ່ານປະຕິເສດຄວາມເປັນມະຫາພົມເທົ່ານັ້ນ, ບໍ່ໄດ້ປະຕິເສດຄວາມເປັນພົມໃນພູມອື່ນ. ຜູ້ຍິງຜູ້ໄດ້ສະມາບັດ 8 ກໍຍ່ອມບັງເກີດໃນພູມອື່ນໄດ້ ຫຼາຍເລີຍແຫຼະ ໄປເກີດ. ຕ່າງແຕ່ນີ້ ສົມມຸດແມ່ອອກຜິວພັນນີ້ນະ ພໍ່ອອກຊື່ຫຍັງ? ພໍ່ອອກ ພໍ່ອອກກິເນາະ. ອ້າວ ສົມມຸດແມ່ອອກຜິວພັນນີ້ນະ ຈະເລີນຊານໄດ້ ຊານບໍ່ເສື່ອມກໍຕາຍໄປພົມມະໂລກ. ພໍ່ອອກກິກໍຈະເລີນຊານໄດ້ ຕາຍແລ້ວກໍໄປເກີດໃນພົມມະໂລກ ຄືກັນເລີຍ ບໍ່ມີຄວາມແຕກຕ່າງຫຍັງກັນ ເໝືອນຜູ້ຊາຍເລີຍໄດ້ໄປເກີດຢູ່ພຸ້ນນະ. ບໍ່ມີເພດ ບໍ່ມີເພດ ບໍ່ມີພາວະ ບໍ່ມີຄວາມເປັນຍິງຄວາມເປັນຊາຍເລີຍຢູ່ຫັ້ນນະ. ບໍ່ກິນອາຫານ ບໍ່ຖ່າຍອີກຕ່າງຫາກ ເພາະເຂົາມີປີຕິເປັນອາຫານ. ແຕ່ຫຼັງຈາກຕາຍຈາກຄວາມເປັນພົມແລ້ວມາເກີດໃນໂລກມະນຸດ ຫຼືມາເກີດເປັນເທວະດາກໍຕາມ ບັດນີ້ແມ່ອອກຜິວພັນນີ້ນະ ຈະກາຍມາເປັນເພດຍິງຄືເກົ່າ. ສ່ວນພໍ່ອອກກິຈະມາເປັນເພດຊາຍຄືເກົ່າ ແບບນີ້ ໝົດກຳລັງຊານແລ້ວ ກຳລັງຊານມັນໝົດກຳລັງ ມັນກໍເລີຍເຮັດໃຫ້ມາເປັນແບບນີ້. ຄວາມຍິນດີໃນຄວາມເປັນຍິງຂອງຕົວເອງກໍກັບມາ, ຄວາມຍິນດີຄວາມເປັນຊາຍຂອງຜູ້ຊາຍກໍກັບມາ, ກໍເລີຍເກີດເປັນຕາມ. ຕ້ອງເຮັດກຸສົນທີ່ມີກຳລັງ, ເພາະຕອນແມ່ອອກໄປເກີດເປັນພົມນີ້ ບໍ່ມີຄວາມເປັນຍິງ, ບໍ່ມີຄວາມເປັນຊາຍ, ສະເໝີກັນໝົດ, ເປັນຮູບເໝືອນຊາຍໝົດເລີຍ. ເຂົ້າໃຈບໍ່ແມ່ມອນ? ນັ້ນແຫຼະກຸສົນທີ່ມີກຳລັງ. ແມ້ແຕ່ເຈົ້າຢາກໄປເກີດເປັນຊາຍໃນກາມາວະຈອນ, ໜຶ່ງເລີຍ ເຈົ້າຕ້ອງລະຄວາມຍິນດີໃນຄວາມເປັນຜູ້ຍິງນີ້ກ່ອນ. ສົມມຸດແມ່ອອກຜິວພັນຢາກຈະເປັນຜູ້ຊາຍ, ແມ່ອອກຜິວພັນຕ້ອງບໍ່ຍິນດີໃນຄວາມເປັນຍິງນີ້, ເຫັນໂທດຄວາມເປັນຍິງກ່ອນ. ສອງ ຢ່າມັກຜູ້ຊາຍ. ຄັນເຈົ້າມັກຜູ້ຊາຍ ກໍຄືເຈົ້າຍິນດີໃນຄວາມເປັນຍິງນັ້ນເນາະ. ສາມ ເຮັດກຸສົນທີ່ມີກຳລັງ. ສີ່ ງົດເວັ້ນກາເມສຸມິດສາຈານ. ຄັນສີ່ຢ່າງນີ້ມີ ແລ້ວມີໃຈນ້ອມໄປໃນຄວາມເປັນຊາຍຢູ່ນີ້ນະ, ນ້ອມໄປໃນຄວາມເປັນຊາຍຢູ່ ຈຶ່ງມີໂອກາດເປັນຊາຍເນາະ. ໜຶ່ງແມ່ນຫຍັງກ່ອນ? ໜຶ່ງນະ ລະຄວາມຍິນດີໃນຄວາມເປັນຍິງ. ສອງ ແມ່ນຫຍັງ? ຢ່າໄປມັກຜູ້ຊາຍ. ສາມ ເຮັດກຸສົນທີ່ມີກຳລັງ. ສີ່ ເວັ້ນສິນ ເວົ້າໄປເມື່ອກີ້ນີ້ແຫຼະວ່າ ຄືກັນ ອາຈານກໍເລີຍບອກວ່າໃນດີກາເພິ່ນອະທິບາຍໄວ້ວ່າບໍ່ແມ່ນມີແຕ່ກະເທີຍຊາຍເດີ້ ກະເທີຍຍິງກໍມີ. ບໍ່ແມ່ນມີຮອດກະເທີຍຄວາຍພຸ້ນບໍ? ເພິ່ນບອກວ່າບໍ່ມີສຽງ ດຽວນີ້ເດ້. ແມ່ນລະບໍ່? ທັນບໍ່? ເປັນຫຍັງນີ້? ເປັນຫຍັງຈຶ່ງບໍ່ມີ? ມັນເປັນຫຍັງຈຶ່ງວ່າກາຍມາມັກຜູ້ຊາຍໄດ້? ເຂົາມັກດົນແລ້ວ ແຕ່ເຂົາບໍ່ກ້າສະແດງອອກ ເພາະສັງຄົມບໍ່ຍອມຮັບ. ຖ້າເຂົາພະຍາຍາມຢູ່ກັບແບບຜູ້ຊາຍ ເຮັດແບບຜູ້ຊາຍ ມັນກໍຂົ່ມກິເລດຕົວນັ້ນໄດ້. ແຕ່ມາພາຍຫຼັງມາສັງຄົມເຂົາຍອມຮັບຂຶ້ນແລ້ວ ສະແດງອອກມາເຕັມທີ່ເລີຍ. ເຖົ້າແລ້ວເດ້ ຕ້ອງມາເກັບກົດອີ່ຫຍັງ ໃຊ້ຊີວິດແບບສະບາຍໆ ເຫັນບໍ່? ແຕ່ວ່າບໍ່ໄດ້ຜິດນະ ແຕ່ວ່າ ເຂົາຜິດຫຍັງລະ? ເຂົາຜິດສິນຂໍ້ໃດ? ຄວາມພຽນ ພຽນ ບໍ່ສາມາດບັນລຸໄດ້ຊື່ໆ. ຄືອາຈານເວົ້າໃນຕອນຕົ້ນນັ້ນແຫຼະວ່າ ຄົນດີບໍ່ໄດ້ຢູ່ທີ່ເພດ ຄົນຊົ່ວກໍບໍ່ໄດ້ຢູ່ທີ່ເພດ ແມ່ນບໍ່? ມັນຢູ່ທີ່ແນວຄິດຈິດໃຈເນາະ ມັນບໍ່ໄດ້ຢູ່ທີ່ເພດ. ຕ່າງກັນແຕ່ວ່າ ຄວາມເປັນກະເທີຍນີ້ນະ ມັນຂວາງກັ້ນການບັນລຸນິບພານ ແຕ່ຍັງສ້າງບຸນກຸສົນ ເຮັດອີ່ຫຍັງໄດ້ເໝືອນຄົນປົກກະຕິ ແລະ ດີກວ່າຄົນປົກກະຕິພ້ອມ ໄປສະຫວັນໄດ້ ຕ່າງແຕ່ບໍ່ໄດ້ฌານ ບໍ່ບັນລຸມັກຜົນນິບພານໄດ້ຊື່ໆ ນະ. ຄືວ່າສັງຄົມທາງໂລກນີ້ລັງກຽດ ກໍຄືເຮົາລັງກຽດຄົນອື່ນນັ້ນແຫຼະເນາະ. ບາງເທື່ອນີ້ຄົນລວຍລັງກຽດຄົນທຸກມີບໍ່? ຖາມວ່າຄົນທຸກບໍ່ດີບໍ່? ເປັນຫຍັງເຂົາຄືລັງກຽດ? ອັນນີ້ຖາມບໍ່ໄດ້ ອັດທະຍາໄສຂອງຄົນທີ່ບໍ່ມີປັນຍາໄປພິຈາລະນາບໍ່ຖືກ ແມ່ນບໍ່? ອັນຄົນທີ່ພິຈາລະນານະ ໂອ້ ມັນເປັນກຳຂອງເຂົາທີ່ສົ່ງຜົນໃຫ້ເຂົາເປັນແບບນີ້ ເອົ້າ ກໍແລ້ວເນາະ. ແຕ່ຄົນນີ້ນີ້ເຂົາດັນບໍ່ຍອມຮັບກັນ ເພາະເຂົາເຄີຍເຫັນແຕ່ແບບນີ້ ເຄີຍມີແຕ່ແບບນີ້ມາ ແມ່ນບໍ່? ແຕ່ປັດຈຸບັນນີ້ໂລກມັນກໍເລີຍປ່ຽນໄປ ສັງຄົມເລີ່ມຍອມຮັບໄດ້ແລ້ວ ເຂົາກໍອອກມາເຕັມທີ່ແບບຂອງເຂົາ. ຢ່າເອົາທີ່ສັງຄົມໄປລັງກຽດເດ້ ບໍ່ແມ່ນເດ້. ກໍບອກແລ້ວເດ້ວ່າ ເຂົາເຮັດອະກຸສົນຂໍ້ກາເມມາ ເຂົາຕ້ອງເປັນຜູ້ມີຄົນຊັງຫຼາຍ ມີສັດຕູຫຼາຍ. ກໍວິບາກຂອງເຂົານັ້ນແຫຼະທີ່ເຮັດໃຫ້ຄົນບໍ່ມັກເຂົານະ ແມ່ນບໍ່? ຢ່າລືມເດ້ ພະພຸດທະເຈົ້າເວົ້າໄວ້ແບບນີ້ແຫຼະ ພິກຂຸທັງຫຼາຍ ກາເມສຸມິດສາຈານ ອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ໂທດຢ່າງເບົາທີ່ສຸດຂອງກາເມສຸມິດສາຈານ ຍ່ອມເຮັດບຸກຄົນນັ້ນຜູ້ເປັນມະນຸດແລ້ວໃຫ້ມີສັດຕູຫຼາຍ. ມີແຕ່ຄົນຊັງ ເຮັດດີປານໃດເຂົາກໍຊັງ. ສະແດງວ່າເຂົາກໍຄືກັນ ສັງຄົມກໍບໍ່ຍອມຮັບເຂົາ ຊາວໂລກກໍລັງກຽດຊີ້ນະ. ກໍຕ້ອງຍອມຮັບວ່າເປັນອະກຸສົນທີ່ເຂົາເຮັດໃນອະດີດ ມັນໄດ້ໂອກາດສົ່ງຜົນ. ແລະ ບໍ່ແມ່ນຕັ້ງແຕ່ເຂົາໃດ ອັນສັງຄົມບໍ່ຍອມຮັບນີ້ ພວກເຮົານີ້ຄືກັນນະ ດຽວນີ້ ກໍຍັງມີຄົນຊັງເຕັມຢູ່ນີ້ນະ ຄົນລັງກຽດຢູ່ນີ້ນະ ແມ່ນບໍ່? ບາງທີອາດຕະມາກໍສັງເວດໃຈຕົວເອງເລີຍ ເວລາໄປບ່ອນທີ່ບໍ່ຫັ້ນ ເອ ຄືວ່າຄູບາອາຈານບາງອົງກໍຄືວ່າລັງກຽດເຮົາແທ້ເອົາວ່າ ບາງເທື່ອເນາະ ເຮົາເຮັດອີ່ຫຍັງ ເຮົາກໍຄືວ່າສອນແຕ່ສິນແຕ່ທຳຢູ່ນະ. ໂອ້ຍ ກາເມສຸມິດສາຈານໃນອະດີດ ເຮົາລະບໍ່ນຶກເຖິງ. ເຮົາສ້າງເບິ່ງແມ ເຮົາດັນມາປະກອບປະໂຫຍກະປັດຈຸບັນນີ້ ຂັດຜົນປະໂຫຍດເຂົາ ສົມມຸດເນາະ ເວົ້າກໍເວົ້າແຕ່ເລື່ອງຂັດກິເລດເຂົາຫັ້ນນະ ເອີ້ນວ່າຂັດຜົນປະໂຫຍດກໍຄືຂັດກິເລດຫັ້ນນະເນາະ. ຖ້າສົມມຸດວ່າອາຈານເວົ້າຂັດກິເລດ ແມ່ນອອກປາດຖະໜານີ້ ຊິຊັງອາຈານ ນາ ເຫັນບໍ່? ຂະໜາດອັນນັ້ນ ເຮົາມາຮຽນທຳມະ ເຮົາຍັງມີນະ ດຽວຈະເວົ້າຫຍັງເຖິງຜູ້ທີ່ເຂົາບໍ່ມີທຳມະເນາະ. ທຳມະດາ ທຳມະດານະ ບໍ່ແມ່ນຕັ້ງແຕ່ຜູ້ອື່ນເດ້ເນາະ ພວກເຮົາເອງນີ້ແຫຼະ. ໃນປັດຈຸບັນນີ້ນະ ວ່າໃຫ້ພໍແລ້ວ ຄືວ່າຜິດກາເມ ແມ່ນ ຜິດກາເມ ຜູ້ຍິງບໍ່ຜິດ ຜູ້ຊາຍຜິດ. ຄັນວ່າຜູ້ຊາຍໄປສູ່ຂໍກັບພໍ່ກັບແມ່ແລ້ວ ເຖິງບໍ່ທັນໄດ້ແຕ່ງງານ ບໍ່ຜິດແລ້ວ ບໍ່ຜິດແລ້ວ. ເພາະວ່າຢູ່ນີ້ເປັນແບບນັ້ນຫຼາຍໆ ເປັນແບບ ຄັນແຕ່ວ່າ ຄັນວ່າຢູ່ນຳກັນແລ້ວ ແລ້ວພໍ່ແມ່ຮັບຮູ້ທີຫຼັງ ແລ້ວເຂົາຍິນຍອມພາຍຫຼັງ ພາຍຫຼັງມາກໍບໍ່ເປັນ. ແມ້ແຕ່ບໍ່ມີການຢູ່ນຳກັນນະ ແຄ່ຢູ່ຮ່ວມຫຼັບນອນນຳກັນ ສົມມຸດວ່າ ເອົ້າ ຜູ້ບ່າວໜ້າຕາດີໆ ຄືອາຈານເວດນີ້ ສົມມຸດເນາະ ໄປຈີບຜູ້ສາວຊະ ຜູ້ສາວມັກແຮງ ຫຼົງໄຫຼເຫຼືອເກີນ ອັນນີ້ຄວາມຫຼໍ່ຂອງອາຈານເວດນີ້ນະ ໄປຢູ່ກັບອ້າຍ ອາຈານເວດກໍພາເຂົາໄປນອນນຳ ເຂົາຍິນຍອມ ເຂົາຮັກອາຈານເວດພ້ອມ ບໍ່ແມ່ນຕອນນີ້ເດ້ ຕອນເປັນຄາລະວາດຫັ້ນເດ້. ອາຈານເວດຜິດສິນຂໍ້ກາເມ ເຖິງເຂົາຈະຍິນຍອມກໍຕາມ ແຕ່ພໍ່ແມ່ເຂົາບໍ່ໄດ້ຍິນຍອມ ເພາະເຂົາມີພໍ່ແມ່ຫວງແຫນ ມີຄົນຫວງແຫນຫັ້ນນະ ເຂົາຍັງຢູ່ໃນກຳມະສິດຂອງພໍ່ແມ່ ນີ້ສຳຄັນເດ້ ຖ້າເຂົາບໍ່ໄດ້ຢູ່ໃນກຳມະສິດຂອງຜູ້ໃດແລ້ວ ກໍອັນນັ້ນກໍລະນີພິເສດ ເຂົາກໍມີສິດເຮັດອີ່ຫຍັງຕາມໃຈຂອງເຂົາໄດ້ຊີ້ນະ. ເຂົ້າໃຈບໍ່ແມ່ເອິງ? ອ້າວ ກໍຍັງວ່າຜິດສິນຂໍ້ກາເມ ວິບາກກຳກາເມ ຮະ? ມັນຊິບໍ່ເປັນຫຍັງຈັ່ງໃດ? ພະພຸດທະເຈົ້າກໍເວົ້າໄວ້ຫັ້ນເດ້ວ່າ ຫຼັງຈາກແຕກກາຍທຳລາຍແລ້ວ ຈະເຂົ້າເຖິງນະລົກ ຄັນໂຕນັ້ນສົ່ງຜົນ. ໂທດຢ່າງເບົາທີ່ສຸດຂອງເຂົາກໍຄື ມີສັດຕູຫຼາຍ ແລ້ວກໍເປັນປັດໄຈໃຫ້ເປັນກະເທີຍ. ແມ່ນໆໆ ຄັນມັນໄດ້ໂອກາດ ຄັນມັນຍັງບໍ່ໄດ້ໂອກາດ ກໍເຮັດບຸນອື່ນຢູ່. ຄັນບຸນອື່ນໄດ້ສົ່ງຜົນ ໂຕນີ້ກໍດຣອບໄວ້ກ່ອນ ກໍໄປເກີດໃນສະຫວັນໄປ ໄປເກີດເປັນມະນຸດທີ່ດີໄປເນາະ. ແຕ່ວ່າຄັນມັນໄດ້ໂອກາດສົ່ງຜົນຈັ່ງໃດ ມັນກໍທຳຮ້າຍເຈົ້າ ໃຫ້ຄົນຊັງເຈົ້າ ໃຫ້ຄົນຊັງເຈົ້າ ໃຫ້ມີສັດຕູ ແບບນີ້ເນາະ. ໂທດໜັກຂອງມັນຄືນະລົກ ໂທດເບົາຂອງມັນຄືຄົນຊັງ ມີສັດຕູຫຼາຍ. ເອົ້າ ກໍຕ້ອງແລ້ວແຕ່ເຂົາໂຕນັ້ນ. ຄັນຫາກວ່າກົດໝາຍເຂົາຄຸ້ມຄອງແບບນັ້ນເນາະ ແລະ ພໍ່ແມ່ໃນທົ່ວປະເທດເຂົາກໍຮັບຮູ້ກັນວ່າ ໃຫ້ກົດໝາຍຄຸ້ມຄອງ ເຂົາບໍ່ມີສິດແລ້ວ. ອັນນັ້ນກໍເວົ້າແບບນັ້ນ. ຖ້າຫາກວ່າອາຍຸເກນທີ່ກົດໝາຍຫ້າມວ່າຫ້າມຫຍຸ້ງກ່ຽວເດ້ ສົມມຸດຕ່ຳກວ່າ 18 ເຈົ້າໄປຫຍຸ້ງກ່ຽວເຖິງເຂົາຍິນຍອມກໍເປັນຄືເກົ່າ ແບບນີ້. ແຕ່ຖ້າຫາກເຂົາຮັບຮູ້ກັນໝົດແລ້ວແຫຼະວ່າ ພໍ່ແມ່ກໍບໍ່ຫວງແຫນ ບໍ່ຄຸ້ມຄອງແລ້ວ ມີແຕ່ກົດໝາຍຄຸ້ມຄອງ ກໍເລື່ອງຂອງກົດໝາຍຄຸ້ມຄອງ. ຄັນວ່າພໍ່ແມ່ເຮົາຄຸ້ມຄອງກໍເຂົາຄຸ້ມຄອງ. ເຮົາຈະເອົາຄົນທຸກທີ່ບໍ່ໄດ້ເດ້ ເອົາຄົນທຸກທີ່ບໍ່ໄດ້. ເບິ່ງວ່າສິດອຳນາດມັນຢູ່ທີ່ໃຜ. ກໍຄືການແຕ່ງການແຕ່ງງານນີ້ແຫຼະ. ເອົາ ສົມມຸດວ່າ ສົມມຸດຊື່ໆເດີ ສົມມຸດແມ່ອອກປາດຖະໜາກັບພໍ່ອອກລິດຮັກກັນ ຢູ່ຮ່ວມກັນແລ້ວ ຄັນບໍ່ມີການສູ່ຂໍ ພໍ່ອອກລິດກໍເປັນອັນຜິດສິນຂໍ້ກາເມໃນຄັ້ງທີ່ຍັງບໍ່ທັນມີຜູ້ໃດຮັບຮູ້ນຳເນາະ. ອັນນີ້ເຮົາຕ້ອງເຂົ້າໃຈແບບນີ້ເນາະ. ຫຼັງຈາກນັ້ນມາບັດນີ້ ຍິນດີແລະເປັນສາມີພັນລະຍາຢູ່ຮ່ວມກັນແລ້ວ ແມ່ອອກປາດຖະໜາຈະມີການເປັນກຳມະສິດຂອງພໍ່ອອກລິດແລ້ວ. ແມ່ອອກປາດຖະໜານີ້ໄປ ຫາກວ່າມີລ່ວງລ້ຳກ້ຳເກີນກັບຊາຍອື່ນຈາກຜູ້ນີ້ ຜິດສິນຂໍ້ກາເມ ເຖິງຈະບໍ່ມີການແຕ່ງກໍໄດ້ເດ້ ຄືຍິນຍອມຢູ່ຮ່ວມກັນແລ້ວເປັນສາມີພັນລະຍາກັນແລ້ວ. ແຕ່ຕອນທີແລກທີ່ເຮົາໄປຮ່ວມຫຼັບນອນກັນໂດຍທີ່ບໍ່ທັນມີຜູ້ໃຫຍ່ມາຮັບຮູ້ຍິນຍອມ ຕອນນັ້ນເປັນຜິດສິນຂໍ້ກາເມ. ແຕ່ຫຼັງຈາກຢູ່ນຳກັນໄປແລ້ວ ມັນຄົນລະເລື່ອງ ເປັນສາມີພັນລະຍາກັນແລ້ວ ຍອມຮັບກັນແບບນັ້ນ. ຕ່າງເນາະ ຕອນທີແລກຜູ້ຊາຍຜິດສິນ ແຕ່ຫາກພາຍຫຼັງມາບັດນີ້ ຝ່າຍຍິງໄປລ່ວງລະເມີດກັບຊາຍອື່ນ ຝ່າຍຍິງກໍຜິດສິນ ເພາະຍອມເປັນສາມີພັນລະຍາກັນແລ້ວ. ແຕ່ຜູ້ຊາຍນີ້ໄປກັບຍິງອື່ນ ຫາກວ່າເຂົາສູ່ຂໍ ມັນກໍບໍ່ເປັນຫຍັງ ມີການສູ່ຂໍຈາກພໍ່ແມ່ເຂົາຈົບດີ. ມັນກໍເລີຍແຕ່ພໍ່ແມ່ບອກວ່າສູ່ຂໍ ກໍຜິດສິນໄປ ຄັນຂໍໄວໆກໍແລ້ວໄປ. ຄັນສົມມຸດວ່າຍິນຍອມແລ້ວ ບໍ່ເປັນຫຍັງ ຢູ່ຮ່ວມກັນໂລດ ແຕ່ວ່າໃຫ້ມາຂໍພາຍຫຼັງ ນີ້ກໍຍັງບໍ່ເປັນຫຍັງ. ໄປຫາເງິນແລ້ວມາຂໍ ເພາະພໍ່ແມ່ຍິນຍອມແລ້ວ ເອົາຢູ່ນຳກັນໂລດ ພວກເຈົ້ານະ ຫາເງິນມາແຕ່ງກັນເອົາ. ສົມມຸດຊິ ສະໄໝນີ້ມັນມີແບບນີ້ແມ່ນບໍ່? ບາງເທື່ອຜູ້ຊາຍກໍບໍ່ໄດ້ຮັ່ງມີອີ່ຫຍັງເນາະ ສົມມຸດເນາະ ແຕ່ວ່າເຂົາຮັກແພງກັນ ເຂົາຢູ່ນຳກັນໄດ້. ພໍ່ແມ່ບາງຄົນກໍຄິດວ່າ ຂໍໃຫ້ລູກມີຄວາມສຸກຫັ້ນແຫຼະ ຢູ່ແບບໃດກໍຢູ່ ແຕ່ກໍຢາກໃຫ້ເຮັດມັນຖືກຕ້ອງຕາມຮີດຄອງປະເພນີ ແລ້ວກໍຫາເງິນແລ້ວມາສູ່ຂໍຈົບດີເດີ. ອັນນີ້ພໍ່ແມ່ຮັບຮູ້ນຳເດີ. ນັ້ນ ຕອນທີ່ພໍ່ແມ່ຮັບຮູ້ແລ້ວກໍບໍ່ເປັນ. ຈົບແລ້ວບັດນີ້ເນາະ. ອ້າວ ຄວາມອຸບັດແຫ່ງມະລະນະ. ຄວາມອຸບັດແຫ່ງມະລະນະກໍໝາຍເຖິງຄວາມເກີດຂຶ້ນຂອງຄວາມຕາຍສີ່ຢ່າງ. ມີຫຍັງແດ່? ມະລະນະເພາະສິ້ນອາຍຸ, ມະລະນະເພາະສິ້ນກຳ, ມະລະນະເພາະສິ້ນທັງສອງຢ່າງ ແລະ ມະລະນະເພາະອຸປັດເສທະກະກຳ. ຈື່ບໍ່? ສິ້ນອາຍຸ, ສິ້ນກຳ, ສິ້ນທັງສອງຢ່າງ ແລະ ອຸປັດເສທະກະກຳ. ໃຫ້ຈື່ກ່ອນມື້ນີ້ ຕອນເຊົ້າແຄ່ເອົາແຄ່ຊື່ ຕອນບ່າຍຈັ່ງຊິມາອະທິບາຍ. ເອົາ ເວົ້າພ້ອມກັນໄດ້ບໍ່? ມະລະນະເພາະສິ້ນອາຍຸ, ມະລະນະເພາະສິ້ນກຳ, ມະລະນະເພາະສິ້ນທັງສອງຢ່າງ, ມະລະນະເພາະອຸປັດເສທະກະກຳ. ຄັນແປເປັນລາວຄືເຂົ້າໄປຕັດຫອນເດີ. ເອົາອີກ ມະລະນະເພາະສິ້ນອາຍຸ, ມະລະນະເພາະສິ້ນກຳ, ມະລະນະເພາະສິ້ນທັງສອງຢ່າງ, ມະລະນະເພາະອຸປັດເສທະກະກຳ. ມະລະນະເພາະສິ້ນອາຍຸ, ມະລະນະເພາະສິ້ນກຳ, ມະລະນະເພາະສິ້ນທັງສອງຢ່າງ, ມະລະນະເພາະອຸປັດເສທະກະກຳ. ອີກລອບໜຶ່ງ ມະລະນະເພາະສິ້ນອາຍຸ, ມະລະນະເພາະສິ້ນກຳ, ມະລະນະເພາະສິ້ນທັງສອງຢ່າງ, ມະລະນະເພາະອຸປັດເສທະກະກຳ. ເພາະສິ້ນອາຍຸໝາຍເຖິງອາຍຸໝົດ, ກຳຍັງມີຢູ່ ກຳດີນະ ແຕ່ໝົດ. ຢ່າງເຊັ່ນນະ ພວກເຮົາມີອາຍຸຢູ່ 100 ປີ ມະນຸດນີ້ນະ ຢູ່ໄປຮອດ 100 ປີ ເຖິງບຸນຍັງມີຢູ່ ແຕ່ກໍຕາຍ. ອັນນີ້ສະແດງວ່າອາຍຸໝົດ. ຫຼືພວກເທວະດາຊັ້ນຈາຕຸມ ອາຍຸເຂົາ 9 ລ້ານປີ ຢູ່ໄປຮອດ 9 ລ້ານປີ ແຕ່ບຸນຍັງມີຢູ່ ແຕ່ກໍຕ້ອງຕາຍ ແລະກໍປະຕິສົນທິໃນຈາຕຸມນັ້ນອີກ ຫຼືສູງຂຶ້ນໄປ. ອັນນີ້ເອີ້ນວ່າມໍລະນະເພາະສິ້ນອາຍຸເນາະ. ສ່ວນມໍລະນະເພາະສິ້ນກຳບາດນີ້ ສົມມຸດອາຍຸເກນຂອງມະນຸດເຮົານີ້ນະ 100 ປີ ຕົວເອງເຮັດບຸນມາໄດ້ຢູ່ແຄ່ 30 ປີ ຫຼືວ່າ 20 ປີ 50 ປີກໍຕາມແຕ່ ແລ້ວຕາຍ. ອັນນີ້ເອີ້ນວ່າສິ້ນກຳດີ. ກຳປະເພດຈະເຮັດໃຫ້ອາຍຸຍືນນີ້ມັນໜ້ອຍ ມັນກໍເລີຍຢູ່ບໍ່ຮອດ 100 ປີ. ຫຼືເທວະດາຊັ້ນອື່ນໆກໍຕາມ ໄປເກີດເປັນເທວະດາແລ້ວ ຕາຍກ່ອນ ຕາຍກ່ອນກຳນົດອາຍຸຫັ້ນນະ. ມໍລະນະເພາະສິ້ນທັງສອງຢ່າງບາດນີ້ ສົມມຸດຄືເກົ່ານີ້ແຫຼະ ຫຼືວ່າເທວະດາຊະ ເອົາເທວະດາຊະ ເທວະດາຊັ້ນຈາຕຸມ ເອົາຊັ້ນດາວະດຶງ 36 ລ້ານປີເນາະ ຢູ່ໄປຮອດ 36 ລ້ານປີແລ້ວ ພໍດີບຸນກໍໝົດພໍດີ ແລ້ວກໍຕາຍ ຕາຍແລ້ວກໍຕ້ອງມາເກີດເປັນມະນຸດແດ່ ບາງເທື່ອກໍເຂົ້າເຖິງອະບາຍ ທຸຄະຕິ ວິນິວາດແດ່. ນີ້ເອີ້ນວ່າມໍລະນະເພາະທັງສິ້ນກຳພ້ອມທັງສິ້ນອາຍຸພ້ອມ ເອົາພ້ອມກັນເລີຍ. ສ່ວນມໍລະນະເພາະອຸປັດເສທະກະກຳ ໝາຍເຖິງກຳເຂົ້າໄປຕັດຮອນ. ຢ່າງເຊັ່ນແມ່ມອນຊະ ໄປຕີຫົວພະອະລະຫັນ ຄືຍັກນັນທະກະ ນັນທະແມ່ນບໍ່? ນັນທະຍັກເອົາໄມ້ຄ້ອນຕະບອງໄປຕີຫົວ ຕີຫົວພະສາລີບຸດ ທໍລະນີສູບເລີຍ. ກຳໜັກ ຕົວເອງໄປເຮັດກຳໜັກ ກຳໜັກມັນເລີຍມາຕັດຮອນ ເອີ້ນວ່າອຸປັດເສທະກະກຳເນາະ. ຫຼືວ່ານາງຈິນຈະມະນາວິກາໄປກ່າວຕູວ່າມີລູກກັບພະພຸດທະເຈົ້າ ແຜ່ນດິນສູບເລີຍ ທັງໆທີ່ລາວຍັງມີບຸນຫຼາຍ ມີບຸນຫຼາຍເດ້ ອາຍຸຍັງບໍ່ໝົດ ແຕ່ວ່າກຳໜັກດັນເຂົ້າໄປຕັດຮອນ. ພະເຈົ້າສຸປະພຸດທະ ພໍ່ເຖົ້າຂອງເພິ່ນນັ້ນແຫຼະ ພໍ່ເຖົ້າຂອງພະພຸດທະເຈົ້າຫັ້ນນະ ພໍ່ຂອງນາງພິມພານີ້ ໄປຂັດຂວາງການໄປເດີນຈາລິກ ໄປຮັບທານຂອງພະພຸດທະເຈົ້າເປັນຕົ້ນ ແຜ່ນດິນປູກ. ພະເທວະທັດມີຄວາມມຸ່ງໝາຍຈະຂ້າພະພຸດທະເຈົ້າ ກໍຖືກແຜ່ນດິນປູກ. ນີ້ເອີ້ນວ່າອຸປະເສດະກະກຳ. ອີກຢ່າງໜຶ່ງກໍຄືຂ້າຕົວຕາຍ. ເຖິງອາຍຸເຈົ້າຍັງເຫຼືອກໍຈິງ ແຕ່ພະຍາຍາມຂ້າຕົວຕາຍ ມັນຊິໄປລອດຫວາ? ແມ່ນບໍ່? ກໍບໍ່ລອດ. ຫຼືຄົນອື່ນພະຍາຍາມຂ້າເຮົາ ບຸນດີໆເຮົານີ້ແມ່ນບໍ່? ຄົນລະປອງແຕ່ຈະຂ້າຢູ່ເລື້ອຍໆ ຈະຂ້າຢູ່ເລື້ອຍໆ ນີ້ຫຍັງ? ເອົ້າ ບາບມັນທີ່ເຮົາເຮັດໃນຂໍ້ຂ້າສັດມັນກໍມີຢູ່ເນາະ. ຖ້າເຮົາປະໝາດແດ່ບາດນີ້ ອະກຸສົນຕົວນັ້ນໄດ້ໂອກາດພໍດີ ເພິ່ນກໍພະຍາຍາມຂ້າເຮົາຢູ່ກັນ ຕາຍຄືກັນ. ແບບນີ້ເອີ້ນວ່າອຸປະເສດະກະກຳ. ສົມມຸດແມ່ອອກແອນນີ້ນີ້ນະ ບຸນຍັງດີ ອາຍຸຍັງຫຼາຍ ດຽວນີ້ຫາກໍ 36 37 ສົມມຸດເນາະ ແຕ່ວ່າຊິງໆ ຢຽບບືດບາດ ບືດບາດຢູ່. ປະໝາດບໍ່ນີ້? ປະໝາດ. ມາແລ່ນເຂົ້າໃຕ້ລົດ 10 ລໍ້ ຖ້າຂາດເຄິ່ງເປັນຈັ່ງໃດບາດນີ້? ເອົ້າ ເຫຼືອບໍ່? ປະໝາດແຫຼະ ເຮັດອຸປະເສດະກະກຳ. ຄັນຊີວິດເຮົາຍັງອີກດົນ ອາຍຸ ບຸນປະເພດອາຍຸຫັ້ນເນາະ ກຳດີຍັງມີ ອາຍຸເຮົາກໍບໍ່ທັນເຖົ້າ ແຕ່ເຮົາກໍບໍ່ປະໝາດ. ບໍ່ປະໝາດນະ ມີສະຕິ ຂັບລົດຂັບລາ ບໍ່ຍ່າງເດີນເຫີນອີ່ຫຍັງຕ່າງໆນີ້. ບ່ອນໃດທີ່ມີຜູ້ຮ້າຍອ້າຍຂະໂມຍ ບ່ອນໃດສ່ຽງຕໍ່ການຂ້າຟັນລັນແທງກັນ ບໍ່ເຂົ້າໄປ ແລ້ວບໍ່ກິນສິ່ງທີ່ຈະບັ່ນທອນຊີວິດ ມັນກໍຢູ່ໄດ້ດົນ ແມ່ນບໍ່? ແບບນີ້. ແຕ່ວ່າຊ່ວງເຊົ້ານີ້ໝົດເວລາແລ້ວ ມື້ນີ້ພັກກ່ອນເວລາໜ້ອຍໜຶ່ງ. ແມ່ອອກນີ້ເພິ່ນຢ້ານອາຈານບໍ່ໄດ້ສັນອາຫານດີໆ ເພິ່ນວ່າ ອາຈານເດີນຈາລິກທຸດົງແລ້ວບໍ່ໄດ້ສັນເລີຍເດີ. ເພື່ອບຸນມັນສົ່ງຜົນໃນລະຫວ່າງທາງກໍໄດ້ ເພາະວ່າປະມານວັນທີ 4 ຈະຕຽມໂຕຂຶ້ນພູເຂົາຄວາຍ ວັນທີ 5 ຮອດວັນທີ 16 ຈະເດີນຈາລິກຢູ່ພູເຂົາຄວາຍເນາະ ແລ້ວກະປະພຶດປະຕິບັດທຳຢູ່ເທິງພຸ້ນ ກໍຈະບໍ່ໄດ້ມີສຽງແບບທາງລຸ່ມບາດນີ້ ມັນກໍຈະວິເວກອີກບ່ອນໜຶ່ງ ແລ້ວກໍບໍ່ໃຫ້ລົມກັນຫຼາຍ ບ່ອນທີ່ເຮົາຢຸດຈຶ້ງຫັ້ນນະ. ແຕ່ມື້ເດີນທາງກໍຍ່າງໄປ ມື້ຢຸດຈຶ້ງກໍຕ້ອງບໍ່ລົມກັນນະ ແຕ່ຮັບຊົມທຳກັນເນາະ. ຜູ້ໃດສົນໃຈກໍສາມາດລົງທະບຽນນຳອາຈານເວດໄດ້ ອາຈານເວດແຈ້ງເນາະ. ເອົາລະເນາະ ເພິ່ນພໍສົມຄວນຕອນເຊົ້ານີ້ ກໍຂໍອະນຸໂມທະນານຳທຸກຄົນທຸກທ່ານເດີ.